ສະບາຍດີເດີ. ໂດຍ ສະບາຍດີ. ໂດຍ ມາກອງຢູ່ພີ້ບໍ່ບາດນີ້? ກອງຢູ່ພີ້ແລ້ວ. ເຂົາຈູດຖິ້ມໝົດເລີຍເດ້ລູກ. ມັນເບິດໄມ້ ຫຼາຍແລ້ວຫັ້ນເດ້. ອໍ ເນາະ ໜຶ່ງ ແລ້ວກໍສອງ ອັນນີ້ ສາມ ສີ່ ຫ້າ ຫົກ ນີ້. ໂດຍ ຈົນຊິຕາຍ. ມີແຕ່ລຳບັກໃຫຍ່ ບັກໃຫຍ່ເນາະ. ເກືອບແຂ້ງຫັກນີ້ກໍເບິ່ງດີກວ່າເດ້ ບໍ່ແມ່ນເວົ້າ. ອໍ ມັນຍັງຈົນຂຽວນີ້. ນີ້ແຫຼະຈົນຂຽວ ເກືອບແຂ້ງຫັກ. ເຮັດແນວໃດຈັ່ງວ່າ? ນີ້ເດ້ ນີ້ໆ ຖູແບບນີ້ເດ້. ໝູ່ຖູມານີ້ເດ້. ຄັນຊິເອົາ 10 ທ່ານ ຊິປະຖ່ານເນາະ. ໄດ້ເງິນ 10 ລ້ານນີ້ຊິປະໄດ້ຢູ່ ສົມມຸດ ນີ້ຊິໄປ ເຮັດຜູ້ດຽວພໍ. ໝ່ອງເຈົ້າຖະໜັດ ເຈົ້າເຄີຍເຮັດ ໝ່ອງນີ້ ເຮົາເຄີຍໄດ້ສ່ວນນີ້ກໍເຮັດໝ່ອງ ມີແຕ່ເງິນຫຼາຍໆໝົດເນາະ. ໃຊ້ເງິນຫຼາຍເອົາມາ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ໃກ້ຢູ່ໄກເນາະພີ່ນ້ອງເນາະ. ມື້ນີ້ກະເຂົ້າມາຫາທາງເອື້ອຍອຸສາເພິ່ນກ່ອນພີ່ນ້ອງເອີຍ. ກຳລັງຊິເຂົ້າໄປເນາະທ່ານຜູ້ຊົມ. ພໍດີວ່າເທວ່າຊິເຂົ້າມາຫາເພິ່ນຕັ້ງແຕ່ມື້ນັ້ນແຫຼະພີ່ນ້ອງ ກໍເລີຍບໍ່ໄດ້ເຂົ້າມາ. ເປັນຈັ່ງໃດເນາະ ອັນເພິ່ນເຈັບກະເພາະເນາະ ເຊົາແລ້ວບໍ່ ຫຼືວ່າແນວໃດ? ແລ້ວກະມີຜູ້ໃຫຍ່ໃຫ້ປະເທເຂົ້າມາຫາເພິ່ນແດ່ພີ່ນ້ອງເອີຍ. ເພາະວ່າເພິ່ນເຫັນເອື້ອຍອຸສາເພິ່ນເຜົາຖ່ານແລ້ວເພິ່ນຄິດສົງສານເນາະທ່ານຜູ້ຊົມ ກໍເລີຍຖືໂອກາດເຂົ້າມາຫາເພິ່ນ ຢ້ຽມຢາມເພິ່ນແຫຼະເນາະທ່ານຜູ້ຊົມເນາະ. ໄປພີ່ນ້ອງເອີຍ ຈັ່ງໃດກະເຂົ້າໄປຮັບໄປຊົມນຳກັນເນາະ. ເຮັດໄປສັງເດ້ເນາະ ກອງຖ່ານບໍ່? ເອົ້າ ໝານີ້ ປາດຕິໂທ. ໂອ້ ໜໍ່ໄມ້ນີ້ຂຶ້ນແລ້ວບາດນີ້ເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ມາກອງຢູ່ພີ້ບໍ່ບາດນີ້? ກອງຢູ່ພີ້ແລ້ວ. ເຂົາຈູດຖິ້ມໝົດເລີຍເດ້ລູກ. ມັນເບິດໄມ້? ບໍ່ມີໄມ້ໝົດແລ້ວ. ແມ່ພັນໄດ້ກອງດຽວ ໄດ້ 10 ປາຍຊອກ ໄປຢູ່ພຸ້ນນະ. ໂດຍ ເຮົາວ່າຊິໄປຫາເຈົ້າຢູ່ພຸ້ນຢູ່ເດ້. ໂອ້ ມື້ນັ້ນລາວວ່າຊິໄປຫາເອື້ອຍອຸສາບໍ່ ວ່າລາວຍັງເຜົາຖ່ານຢູ່ນີ້ບໍ່ວ່າ. ບັດນີ້ຍົກເລີກແລ້ວ ບັດນີ້ຢູ່ເນາະ. ເລີກແລ້ວ ແລ້ວມື້ໜ້າມື້ໃດຄັນມີກໍໄປອີກ. ຈັກໄດ້ເລາະກໍໄດ້. ບັດນີ້ມາກອງຢູ່ນີ້ ມາມື້ນັ້ນກໍໄດ້ລູກ. ແນວນັ້ນ ໄມ້ມັນເບິດແນ່ບໍ່? ເບິດ. ຄືວ່າລຸງນ້ອຍວ່າບໍ່ມີນ້ຳອາບຊັ້ນບໍ່? ແມ່ນ ວ່ານ້ຳອາບບໍ່ມີແນ່. ແຕ່ວ່ານ້ຳອາບນີ້ກໍໄປອາບຕະຫຼາດໂລກ ຄົນຂີ່ລົດໄປອາບ ໝ່ອງອັນ ຄືບາງຫັ້ນ ໝ່ອງຮິມທາງອະເນາະ. ແລ້ວນະຫັ້ນ ປາພັນຢູ່ຫັ້ນ ຢູ່ພັນຢູ່ຫັ້ນ. ເພິ່ນຖົມບໍ່ນັ້ນນະ? ເຂົາຈົກ ເຂົາໄດ້ຈົກເອົາຂີ້ດິນນີ້ນະ. ມັນເປັນບວກ ມັນອາບບໍ່ໄດ້. ບັດນີ້ເຈົ້າຈະເຜົາໄດ້ຈັກຖ່ານ ຈັກອັນເຕົານະ? ອັນເຕົາດຽວ ເຕົາດຽວ ໄດ້ 10 ປາຍຊອບ ໄດ້ 17 ຫຼືວ່າ 17 ຊອບ. ແລ້ວ ແລ້ວກໍມາບັດນີ້ຕິ? ແລ້ວ ແລ້ວກໍມາ. ເອົາຖ່ານມາດັງເລີຍ ແລ້ວກໍແກ່ລໍ້ມາ ບັດນີ້ຄຸມາ. ໂດຍ ສຳລັບມື້ນັ້ນຫັ້ນ ຫາກເອົາມາມື້ນີ້ບໍ່? ຮະ? ຫາກເອົາມາມື້ນີ້ບໍ່? ເອົາມາມື້ເຊົ້ານີ້ລູກ. ເອົາມາມື້ເຊົ້ານີ້ ຮຽບຮ້ອຍເລີຍ. ໂດຍ ຊັ້ນໆ ແລ້ວກໍປ້ອນໃສ່. ແລ້ວກໍຍັງບໍ່ພໍອີກ ໄປຫາອີກ ໄປຫາກໍແຖວວັດປ່າພຸ້ນເດ້ ບໍ່ແມ່ນ ໄມ້ໃຫຍ່ອີ່ຫຼີເນາະ. ອັນນີ້ມັນໄມ້ຕາຍແລ້ວ ອັນນີ້ໄມ້ຄ້ອນໄມ້ອັນນີ້ຫະ. ໂອ້ໂຫ ຈະຊິຕາຍ. ແບກຜູ້ດຽວເລີຍບໍ່? ບໍ່ ລູກສ່ຽວແດ່ ຫາເພິ່ນກອງເດ້. ແມ່ແກ່ມາກໍເທື່ອລະຄ້ອນເດ້ເນາະ. ບໍ່ແມ່ນໄມ້ແດງບໍ່ນີ້ເອີຍ ຄັກແທ້. ຄັກຢູ່. ອັນນີ້ແລ້ວກໍເບົາພັດແດ່ມາຊອຍຫັ້ນ. ເອົາຂຶ້ນໃນໜ້າກອງເລີຍນະ. ຫັ້ນເດ້ ມັນກໍໄລ່ດົນຢູ່ໄດ໋ຫະ. ໂດຍ ໂດຍ. ຫັ້ນ ຫຼາຍແລ້ວຫັ້ນເດ້. ອໍ ເນາະ ໜຶ່ງ ແລ້ວກໍສອງ ອັນນີ້ ສາມ ສີ່ ຫ້າ ຫົກ ນີ້. ໂດຍ. ປາດ ຈົນຊິຕາຍ. ມີແຕ່ລຳບັກໃຫຍ່ ບັກໃຫຍ່ເນາະ. ເກືອບແຂ້ງຫັກນີ້ກໍເບິ່ງດີກວ່າເດ້ ບໍ່ແມ່ນເວົ້າ. ອໍ ມັນຍັງຈົນຂຽວນີ້. ນີ້ແຫຼະຈົນຂຽວ ເກືອບແຂ້ງຫັກ. ເຮັດແນວໃດຈັ່ງວ່າ? ນີ້ເດ້ ນີ້ໆ ຖູແບບນີ້ເດ້. ໝູ່ຖູມານີ້ເດ້. ລູກເຕົ້າຫັ້ນແຫຼະ ລູກຫຼານຫັ້ນແຫຼະ ລູກສ່ຽວເນາະ. ລູກສ່ຽວຫຼານເດ້ ມາຊ່ອຍກັບລູກຕົວເອງແດ່ລູກ. ໂດຍ. ແລ້ວກໍເບົາພັດແດ່ ມາຊ່ອຍເອົາຂຶ້ນ ມັນຊິທຳມະດານີ້ ໃຫຍ່ອີ່ຫຼີ. ມັນໄມ້ແດງໜັກ. ໂອ້ຍ ຕາຍ ຕາຍ ນີ້ວະ ໃຫຍ່ ຈົນເຫຍົາ ຈົນເຫຍົາ ເຈັບໄປໝົດ ແອວເອົາ. ເພື່ອຊິໄດ້ເງິນເຂົາແຕ່ລະກີບເນາະ. ມັນຊິທຳມະດາຢູ່. ໂອ້ຍ ນີ້ລະໃຜກໍ ຫຼັກຜູ້ໃຫຍ່ເພິ່ນກໍໄດ້ ຄິດສະພາບແມ່ເຮັດຫຍັງເອີຍ. ໂດຍ. ແລ້ວເພື່ອຊິໄດ້ເນາະຫາ. ຊິເອົາຕື່ມໄດ້ນີ້ ວັດປ່າພຸ້ນລະກັນ ໄປເອົາກໍໄດ້. ໄປຫາແຖວພຸ້ນໄດ້. ຕັດເອົາບໍ່ ຫຼືວ່າໄມ້ເພິ່ນ ມັນແບບວ່າເພິ່ນຖິ້ມນີ້ນະ? ເພິ່ນຖິ້ມ ເພິ່ນຖິ້ມ ຕັດເພິ່ນທາງ ແລ້ວກໍຂໍນຳເພິ່ນເດ້ນີ້ຫັ້ນ. ຂໍນຳເພິ່ນ ເກັບເອົາຮາກເອົາຫຍັງມັນນີ້ແຫຼະເນາະ ຫຍັງມັນມາເຜົາໃສ່ນຳ. ໄມ້ດອກຊີ້ລາວກໍເອົາມາ ມາ ໃສ່ກັນໝົດ. ບັດຈູດແຕ່ພີ້ບໍ່ໄປນີ້? ຈູດແຕ່ພີ້ແລ້ວນີ້ ແຕ່ໂຕນ້ອຍມັນໃຫຍ່ເນາະ. ຫາຂຸດແບບໜາໆເລີຍແຫຼະໃສ່. ມັນຍັງບໍ່ຄັກນີ້ ດຽວມັນຍັງບໍ່ພຽງກັນເດ້ ບໍ່ພຽງສ່ຳກັນກັບໂຕນີ້. ຕ້ອງຊ້ອນໃສ່ຄັກໆຕິ. ໂດຍ ໄປຫາຕື່ມອີກ. ແລ້ວກະຈູດແລ້ວ ເກີດແລ້ວ ມື້ອື່ນບ່າຍ ຕອນ 2 ໂມງ 3 ໂມງແລງ. ໂດຍ. ຈູດແລ້ວ ຈູດແລ້ວມື້ອື່ນ. ເພື່ອຊິແລ້ວ ເພື່ອຊິຖົມ ເພື່ອຊິນັ້ນອີກ. ໂອ້ ເພື່ອຊິແລ້ວຈັ່ງຊີ້ແຫຼະ. ແຕ່ວ່າໄຄ ແຕ່ວ່າອັນນີ້ເນາະ ອັນນ້ຳໃດ ຄັນຊາຕະກີ້ເຈົ້າຫາບ ອັນນີ້ມັນ ໂອ້ຍ ເພື່ອຊິໝັກອັນນີ້ອີກ ໝັກອັນນີ້ອີກເດ້ນີ້. ໝັກນີ້ແລ້ວກໍຄົນຖົມອີກ. ໂອ້ ບໍ່ທຳມະດາ. ໄປເຈາະຮູກໍບໍ່ໄດ້. ມັນກໍບໍ່ໄໝ້. ແມ່ນ. ອັນນີ້ມັນປຽກແລ້ວ ຈັ່ງວ່າໃຫ້ມັນໄໝ້ຫັ້ນນະ ໄໝ້ໄດ້ນະ. ອັນນີ້ບໍ່ປຽກກໍໄໝ້ບໍ່ໄດ້ເນາະ. ເພາະຫຍັງ ແມ່ນ ມັນກໍສະໂລະລົງໄປເລື້ອຍໆ. ແມ່ນ. ອາຊີບເກົ່າອາຊີບເດີມ. ນີ້ອາຊີບເດີມຫຼືວ່າຫັ້ນ. ບໍ່ເຄີຍຖິ້ມບໍ່ເຄີຍປະແລ້ວກັນພີ່ນ້ອງເອີຍ. ໂອ້ຍ ປະກໍຖິ້ມໄປໄດ້. ປະກໍ ບໍ່ເຮັດປານແຮງກະເຕັກເນາະ. ໂອ້ ເລື່ອງເປັດເລື່ອງໄກ່ມັນກໍທຶນຫຼາຍ. ແມ່ນ ແມ່ນ ເຮົາບໍ່ມີທຶນນີ້ບໍ່ໄດ້ແລ້ວ ລ້ຽງເປັດລ້ຽງໄກ່. ບໍ່ໄດ້ ເພື່ອມັນໃຫຍ່ເດ້. ໃຫຍ່ ຄ່າອາຫານ ຂາຍຕົວນັ້ນແຫຼະເນາະ. ມາໃຫ້ຕົວນີ້ກິນຫັ້ນນະ ສົມມຸດ. ແມ່ນ. ຊື້ຫັ້ນຊື້ນີ້ຫັ້ນນະ. ມັນຕ້ອງເຖິງອີ່ຫຼີເດ້ຕົວນັ້ນ. ທຶນຫຼາຍ ບໍ່ແມ່ນເວົ້າດອກ. ບໍ່ຮອດ 10 ລ້ານກວ່າເຕີບໄປ. ຈັ່ງລ້ຽງໄດ້. ແມ່ນ. ຄັນໄກ່ນະ ໄຄແນ່ມັນຫາກິນເອງມັນ. ຄັນເປັດນັ້ນບໍ່ນັ້ນ ເຮັດໄປຊີ້ແລ້ວ. ພໍໄດ້ອັນນັ້ນ ບໍ່ໄດ້ຊື້ອັນນຳເຂົາລະວ່ານີ້. ບໍ່. ເປັນອັນເຈົ້າຫາເອງເລີຍເນາະ. ບໍ່ໄດ້ຊື້ ອັນນີ້ກໍຂໍແບບຂໍເຂົາກິນເຂົາປະຫັ້ນນະ. ມັນແຕ່ປີກາຍທີ່ປີໜຶ່ງແລ້ວອັນນີ້. ມັນກໍມີແຕ່ ຜ່ອນໆ ມັນແຖວນັ້ນເດ້. ມັນກໍເປັນເງິນລ້ວນໆ ແລ້ວແຫຼະນີ້ ຄັນວ່າຊື້ພັດຕົ້ນທຶນມັນອີກ ບັດນີ້ຊື້ ມີຈຳໝ່ຳ ຄຸກກີ້ໄປເອົາຊ່ອຍກັນເດ້ນີ້. ແລ້ວເອົາຂຶ້ນກໍເອົາຂຶ້ນບໍ່ໄດ້ ບັດນີ້ເອົາຂຶ້ນກອງ ບັດນີ້ຫັ້ນຕ້ອງຫາຜູ້ໃຫຍ່. ແມ່ນແຫຼະ. ເອົາພັດແດ່ມາຊ່ອຍ. ລະວັງໄດ້ ຍໍໄມ້ໃຫຍ່ໄມ້ຫຍັງໄມ້ທັບເດ້. ເກືອບເລີຍບໍ່ນັ້ນ ເຈັບວ່າຊັ້ນ ມື້ວານ. ພໍຕົວນີ້ບໍ່ນີ້ນະ ຫຼືວ່ານັ້ນໃດ? ໄປເອົາອີກ. ເອົາອີກ ເອົາໄມ້ນ້ອຍມາຊ້ອນໃຫ້ຕິ. ບໍ່ແລ້ວ ຜົມໃຈ ໄປເອົາແຖວສອງທາງບໍ່ແລ້ວ. ຫາເກັບເອົາໄມ້ຕົວມັນຖິ້ມເນາະ. ອັນນີ້ເດ້ ເກັບມັດ ມັດ ມັດ ເກັບໝົດເລີຍເນາະ. ຄັກແນ່ແລ້ວ. ແມ່ນ. ໄປຕັດຄົດໆ ບໍ່ແລ້ວ ຄົດ ໂດຍ ຕົວໄມ້ດິບຫັ້ນ. ໃຄຢູ່ໄມ້ອັນນີ້ມັນຫຼາຍຄົດ. ວ່າເປັນຈັ່ງຊັ້ນເດ້. ໂອ້ຍ ຍັງວ່າຢ່າແຫຼະ. ເຮັດໄປນີ້ແຫຼະ ເປັນແຕ່ອາຊີບເຮົາ. ແມ່ນ ດີແລ້ວ ຄັນບໍ່ເຮັດກໍບໍ່ໄດ້. ບໍ່ ຢູ່ຊື່ໃນແຮງກະເຕັກເນາະ. ຢູ່ຊື່ແຮງກະເຕັກແລ້ວ ກິນທັງ ເຮົາເຄີຍເຮັດແລ້ວກໍພໍໄດ້ກຸ້ມຄອບຄົວນັ້ນແຫຼະ. ແຕ່ຄ່າໄຟຄ່ານ້ຳອີກແມ່ນບໍ່? ແມ່ນ ໄປເລື້ອຍໆ ແຕ່ລະເດືອນລະເດືອນເດ້. ກິນເຂົ້າກັບຫຍັງມື້ນີ້? ມື້ນີ້ຫັ້ນ ໂອ້ ກິນເຂົ້າກັບອັນປາທູແດ່. ປາທູ ປາທູ ແລ້ວກະຊີ້ນເພິ່ນເອົາໃຫ້ນັ້ນແຫຼະ. ໃຜຫັ້ນ? ຜູ້ໃຫຍ່ເພິ່ນນັ້ນເດ້ ໂລໜຶ່ງ. ລູກເພິ່ນແຫຼະ ບ່າວແສນນັ້ນ. ໂອ້ ເພິ່ນມານີ້ບໍ່? ໂດຍ. ເພິ່ນມາມື້ໃດຫັ້ນນະ? ຍອມກິນ ອັນນັ້ນກໍໄດ້ຫຼາຍມື້ແລ້ວ. ໄດ້ 10 ປາຍມື້. ໂອ້ ຍອມກິນ ເຮັດ ໂດຍ ເຮັດຈຸເອົາຫັ້ນນະ. ແລ້ວກໍຈົ່ງໃຫ້ບັກຊ້າງແດ່ ແລ້ວກໍໄປຊື້ໃຫ້ບັກຊ້າງແດ່ ຊີ້ນໝູນັ້ນ. ຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ. ໂດຍ. ຈັ່ງວ່າ ໄດ້ຍິນຢູ່ລຸງນ້ອຍວ່າ ລົດບ່າວແສນບໍ່ ເພິ່ນວ່າກາຍປານນີ້ ເພິ່ນວ່າ ຄືບໍ່ມາແວ່ ເພິ່ນວ່າ. ສອງເທື່ອແລ້ວ. ໂດຍ. ຜູ້ຫຼັກຜູ້ໃຫຍ່ເນາະ. ກໍຖືວ່າເພິ່ນຊ່ອຍມາຫັ້ນແຫຼະ. ແມ່ນແຫຼະ. ພໍ່ເພິ່ນແມ່ເພິ່ນ. ໂດຍ. ເພິ່ນຍັງມາຫາຢູ່. ພໍໄດ້ ເຂົ້ານ້ຳແຫຼະ. ພໍໄດ້ຢູ່ໄດ້ກິນເນາະ. ກິນ ຢາມປະມາດເພິ່ນວ່າ. ໂດຍ. ສາທຸວ່າ. ໂດຍ. ເພິ່ນກໍໄດ້ ແລະເຮົາກໍສູ້ດີ້ນລົນຕໍ່ໄປ ເພິ່ນຊ່ອຍມາຂະໜາດນີ້ແລ້ວກະ ຄິດຊິເພິ່ນເດ້ ຫາການຫາເງິນບໍ່ທຳມະດາ. ແມ່ນ. ເພື່ອຊິໄດ້ແມ່ນບໍ່? ແມ່ນ. ເພິ່ນກະຢ່າງໜຶ່ງຫັ້ນເດ ໄປນັ່ງມືດມື້ເພື່ອຊິໄດ້ເງິນເນາະ. ເພື່ອຮອດສິ້ນເດືອນນີ້ນະ ເພື່ອເພິ່ນ ເພິ່ນກໍໄດ້ ຕົ້ນເພິ່ນຄືກັນນະໄດ໋. ຄືກັນກັບເຮົາຊີ້ແຫຼະ ເພິ່ນກະ ເຮົາກໍແບບນີ້ມີຊີວິດຢູ່ບໍ່ຫະ? ເພື່ອຊິໄດ້ເງິນແຕ່ລະກີບແຕ່ລະບາດ ເພື່ອຊິໄດ້ 3-4 ແສນ. ແມ່ນ. ກໍໃຊ້ຈ່າຍອາການ ເບິດນີ້ກໍໄດ້ຢູ່ບໍ່ 4 ແສນຮອດບໍ່? ໝົດນີ້ຫັ້ນ ໄດ້ຢູ່ ໄດ້ຢູ່. ໄດ້ຢູ່ເນາະ. ຊິໄປສອບເດ້. ສອບເທົ່າໃດເຈົ້າຂາຍ? ສອບ 35 ບັດນີ້. ບາງຄົນເຂົາກໍຊື້ 30 ໃນບ້ານນີ້ຫັ້ນ. ແລະຢູ່ບ່ອນເຮັດຫັ້ນ ຢູ່ຫຼັກ 10 ຫັ້ນ ສອບ 40 ບໍ່ໄດ້ຍາກຈັກດີ້. ອັນນີ້ ໄປສົ່ງໃຫ້ໂລດ. ເຈົ້າຂາຍສອບເທົ່າໃດຊັ້ນນີ້ນະ? 35. 35 ກໍຖືກເລີຍເນາະ. ກໍຖືກ. ມາລຸງນ້ອຍລະຊື້ ຄືວ່າສອບ 50 ຊື້ມາໃຊ້ກໍແພງແທ້. ຂອງເພາະວ່າໃນຮ້ານເດ້. ເຂົາລ້ຽງໄວ້ໃນຮ້ານແລ້ວ. ອັນນີ້ສອບ 35 ບາງເທື່ອເຜີໆກໍ 30 ກໍຂາຍ ບໍ່ມີໄປຊື້ໄດ້ 30. ບ້ານເຮົານະສອບ 30. 30. 35 ບ້ານນອກ 30 ເພາະວ່າແລ້ວມັນໄດ້ເຂົ້າຮ້ານເຂົາແລ້ວເນາະ ມັນກໍ ໂດຍ ເຂົາເວົ້າເທົ່າໃດກໍໄດ້. ບັດພຸ້ນບັດສອບ 40 ໂອ້ຍ ຕິບໍ່ມີ ບໍ່ມີທານຫຼາຍ. ໄປສົ່ງໂລດ. ຂາຍຂອງກິນຫັ້ນ. ໂດຍ. ແຖວຫຼັກ 10 ຫັ້ນແຫຼະ ໃກ້ໆນັ້ນແຫຼະ. ໄປຮອດຕະຫຼາດຫຼັກ 8 ຫຼັກສອບ 40 40 ຫັ້ນ. ເຈົ້າໄປເຜົາຢູ່ພຸ້ນນັ້ນ ເຈົ້ານອນພຸ້ນບໍ່ນະ? ນອນຢູ່ພຸ້ນ. ຈັກມື້? ເວລາຈູດແລ້ວກໍນອນ ສາມມື້ສາມຄືນນອນ. ສາມມື້ ນອນໃນໃສ ໃນເຮືອນ? ນອນໃນຕູບຫັ້ນແຫຼະ ຕູບເຂົາປະວັນຫັ້ນເດ້. ຕູບປະວັນກໍຂໍນອນໃນຫັ້ນແຫຼະ. ແລະຢູ່ພີ້ກໍລູກຢູ່ຫັ້ນ ເຂົາຈະໝ່ຳທີ່ນີ້. ແລ້ວກໍເວລາກໍບາງເທື່ອກໍຕອນທ່ຽງກໍມາຈອບ. ມາຈອບ. ທື່ອຕອນແລງບໍ່ຫົດອັນນັ້ນອັນນີ້ເດ້ນີ້. ຄືກັບລູກກໍຫົດຢູ່ ຈະໝ່ຳມັນ ຈະເຂົ້າ ໂດຍ ແບບໃດຫັ້ນນະ ຈະປູກ ຈະເປັນມັນແຫ້ງ ມັນປຽກຢູ່ບໍ່ຊັ້ນ ຊິມາເບິ່ງເອງ. ບໍ່ຄັກບໍ່ແນ່ມາເບິ່ງເອງຕິ. ໂດຍ ມາຢູ່. ໂດຍ ຈັກມາຂີ່ລົດຈັກໄປຫັ້ນ. ຄ່ານ້ຳມັນລົດເນາະ. ແມ່ນ ຢ່າງໜຶ່ງໄດ້ ໄກເຕີບໄດ໋ນີ້. ໂອ້ ໄກແລ້ວ ໄກເຕີບ ຄືເຈົ້າມານີ້ແຮງເດ້. ແມ່ນ. ໄກຢູ່ເດ້. ກັບໄປກັບມາ ປາດ ເຊົ້າແລງ ແຕ່ລະມື້. ຄັນບໍ່ໄປແຕ່ເຊົ້າກໍຜິດເນາະ. ຜິດແຕ່ໜາວເດ້. ແມ່ນ ໜາວເນາະ ອັນນີ້ກໍຍັງໜາວເນາະ. ປາດ ປາດ ເຂົ້າຮົ່ມພຸ້ນ. ໂອ້ ຄົນຄັກຄົນແນ່ເດ້ ໜໍ່ໄມ້ກໍຈົນຊຸ່ມ ຊິອອກຫຼາຍແທ້ໜໍ່ມັນນີ້ບໍ່. ປາດ ຕົວນີ້ກໍແມ່ນບໍ່ອັນນີ້? ປາດ ພີ່ນ້ອງເອີຍ ໂອ້ ໃຫຍ່ອີ່ຫຼີເນາະ. ນີ້ໜໍ່ໄມ້ອັນລ້ຽງນ້ອງເພິ່ນ. ເລີ່ມແລ້ວ ເລີ່ມແລ້ວ ເລີ່ມແລ້ວ. ຢູ່ນະ ກໍອອກຢູ່ ກຳລັງຄົນ ເຂົາວ່າ ນີ້ນະ ຄົນໄປໃຫ້ມັນ ອັນ ແຕ່ວ່າໃຫ້ມັນຊຸ່ມຊື່ນນະນະ. ແມ່ນໆ ເຈົ້າມີເຟືອງ ເອົາເຟືອງມາໃສ່. ແມ່ນ ໃຫ້ມັນເນົ່າລົງນີ້ ໃຫ້ມັນຊຸ່ມ ເຮົານ້ຳມັນຊິຊຸ່ມເລີຍເດ້. ມີຂີ້ງົວຂີ້ຫຍັງ ເຮົາເອົາມາໃສ່ໃຫ້ມັນ ອັນນັ້ນແຫຼະ ຍັງວ່າມື້ເຊົ້ານີ້ຊິໄປຂໍເພິ່ນຢູ່ ຈັກຄຸສອງຄຸນັ້ນແຫຼະວ່າ. ຫົດເລື້ອຍມັນກໍອອກແລ້ວແຫຼະນີ້. ຄືດີແລ້ວ ກິນແລ້ວເດ້ຍອດໜຶ່ງ. ກິນແລ້ວ ຍອດໜຶ່ງ. ອົດບໍ່ໄຫວຕິ. ພໍແລ້ວບາດນີ້. ເອົາໄວ້ ມັນສູງກໍຕັດປາຍມັນລົງ. ກົກແລ້ວກໍຕອນລົງເລີຍເດ້ຫັ້ນ. ຕັດມັນຫັ້ນນະ. ໂອ້ຍ ກໍໃຫ້ມັນຕ່ຳຫັ້ນແຫຼະ ມັນສູງໂພດ. ແຕ່ມັນກໍປົງ ມັນບໍ່ເກີນ 10 ມື້ນີ້ແຫຼະ ອັນນີ້ເດ້. ອັນນີ້ກໍຍັງຫັກ ອັນນີ້ກໍຍັງຕອນອອກ ເດ້ ໄດ້ງາໄດ້ເດ້ນີ້. ຊີວິດງາດຽວ ເທື່ອໃດກໍແບບນີ້ ເທື່ອໃດກໍແບບນີ້. ເຈົ້າດິຖິ້ມແລ້ວໄໝຂີ້ໄລ່ມັນເອົາໄວ້ຫຍັງ? ໂອ້ ນັ້ນເດ້ ມັນຫຼາຍງາ ແຕກໃໝ່ ຫຼາຍແລ້ວ ສາມບໍ່ໄດ້ຫັ້ນ. ມັນຈະເປັນຮົ່ມເນາະ. ເກີດໃໝ່ແລ້ວຫັ້ນນະ. ນະ ປູກຜັກປູກຫຍັງແລ້ວກະພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນເນາະ. ໜໍ່ໄມ້ກໍຂຽວໆ. ງາມເລີຍ. ງາມ ບໍ່ໃຫ້ເວົ້າ ຊິນະ ອອກຫຼາຍກວ່ານີ້ອີກ. ເຕັມໄປໝົດແລ້ວນີ້ ເດືອນໜ້າອີກ. ຄັນວ່າບໍ່ເຜົາຖ່ານຫັ້ນ ເອົາໄປປູກໝົດນະເນາະ ຄັກເລີຍ. ບໍ່ ຈະເຮັດ ຈະເອົາອີກສອງຂໍ້ຫັ້ນນະ. ເຈົ້າມາປູກໃສ່ຫັ້ນອີກຮະ. ມັນຈະເອົາອີກ. ມັນສູງ ເຈົ້າກໍຕັດລົງປາຍມັນກະ. ອັນນີ້ເຮັດໄດ້ໃສເນາະບາດນີ້ເນາະ? ຖ່ານນະ. ບໍ່ຈັກເຮັດ ມັນບໍ່ມີ. ມັນບໍ່ມີໝ່ອງຕັ້ງ. ໝ່ອງນີ້ໄດ້ຊະ ບໍ່ໄດ້ກວ້າງພໍປານໃດບໍ່ ຂ້າງນີ້ ເຫຼືອຫຼາຍຢູ່ບໍ່? ອັນນັ້ນກໍເລີ່ມແລ້ວ ອັນນັ້ນກໍ ສຸດແລ້ວນີ້ເນາະ. ຢາກປູກໝ່ອງມັນຫູກູເດ້ ເຮັດ. ຈະປູກກໍກ້ວຍ ກົກຫຍັງໃສ່ນີ້ເອີຍ. ຍັງວ່າ ນີ້ແບບນີ້. ງາມບໍ່ໄດ້ເວົ້ານີ້ນະ ເພາະວ່າມັນຫ້ອງນ້ຳອັນນີ້ເດ້. ເລີ່ມເຮັດຄຸມຢູ່ນີ້. ປູກຫຍັງຕົວນີ້ນະ? ອ້າວ ໝາກຫຸ່ງ. ໝາກຫຸ່ງ. ໝາກຫຸ່ງແດ່ ກົກໝາກຫຸ່ງລຽນໆໄປເລີຍນະ. ກົກໝາກຫຸ່ງໝົດແລ້ວ. ສຸດພຸ້ນລະຕິ. ເສຍຫຍ້າ ເສຍຫຍ້າແລ້ວບໍ່ຫັ້ນ ຈະໄປເຕັມຫຍ້າກໍໄດ້ ສອງກະສອບ. ອັນນີ້ລະປູກນີ້ເນາະ. ບໍ່ໃຫ້ວ່າ ແລ້ວບໍ່ຈະອ່ອນ ພຸ້ນໄດ໋ ຈະອ່ອນພຸ້ນໄດ໋. ແລ້ວເຮົາບໍ່ໄດ້ເຫັນໄດ້ອັນນີ້. ໃນປ່າແລ້ວບໍ່ຫັ້ນ. ປ່າ ບ້ານເຮົານີ້ແຫຼະ. ບ້ານຄົນຊິມນີ້ແຫຼະ. ເຮັດກະເສດ ມີແຕ່ກົກໝາກຫຸ່ງ. ເປັນປ່າ ເຮົາໄປຂາຍໄດ້ນະ. ເນາະ ສອງຄຸມສາມ ອັນນີ້ສີ່ ຫ້າ ຫົກ ເຈັດ ແປດ ເກົ້າ ແລ້ວ 10 ພຸ້ນແຫຼະ. ໂດຍ. 10 ຄຸມເລີຍເດ້ ເພິ່ນຊື້ເດ້ ຊື້ໄວ້ 5000 5000 ຕະຫຼາດນັດວັນພຸດ. ເບ້ຍນັ້ນນະບໍ່? ນີ້ນະ ໝາກຫຸ່ງຫຍັງຈະຈັກນີ້ບໍ່? ມັນຈະເກີດ ວ່າຊັ້ນ ຊິໄປເຮັດເອງ ມັນບໍ່ເກີດເດີ ອັນນີ້ເດີ ເພິ່ນມີເດ້ຫັ້ນ. ອັນນັ້ນຍັງວ່າ ເຮົາເຫັນຢູ່ເພິ່ນຂາຍນະເນາະ. ໂດຍ 10 ກົກ ແລ້ວກໍ 10 50 ແລ້ວຫັ້ນ. ຕັດໜໍ່ໄມ້ ອັນໝາກເຜັດອີກ ໝາກເຜັດກໍ 10 ກົກກໍ 50 ຫັ້ນນະ. ເພິ່ນຊື້ໝົດແລ້ວຫັ້ນ. ໂດຍ. ຊື້ດອກເບ້ຍມັນໝົດແລ້ວຫັ້ນ. ບໍ່ແມ່ນເຮັດເອງຕິ? ບໍ່ໄດ້ ບໍ່ໄດ້ເຮັດເອງ. ສຳເລັດຮູບເນາະ. ມັນບໍ່ເກີດດອກ. ວ່າໃຫ້ແລ້ວບໍ່. ນີ້ກິນນີ້ກໍເຂົາຂາຍຫຼາຍຊ້ຳເຫັນ. ກໍຢ່າເລີຍ. ບໍ່ຈັກກົກໝາກນາວ ກົກໝາກຊະ. ອັນນັ້ນຍັງວ່າ ໂອ້ຍ ຍັງວ່າ ຍັງບໍ່ປູກ ເລີ່ມຄືກັນນີ້ແຕ່ວ່ານີ້. ເສຍຫຍ້າ ໄດ້ສອງກະສອບ ໄປຖິ້ມກະສອບໜຶ່ງຫຍ້າກໍໄດ້. ໄດ້ສອບໜຶ່ງ ອັນນີ້ກໍໄດ້ ກໍຊິໄປໄວ້ຢູ່ພຸ້ນ ມື້ແລງຫາມໄປກັບລູກຫັ້ນ. ໂດຍ. ປັບປຸງໃໝ່ຫັ້ນນະ. ສະອາດ ຕຽງ ຈະໄປແຕ້ມຫຍ້ານີ້ຫັ້ນ. ປູກໄປຫັ້ນແຫຼະ ໝ່ອງໃດມັນນັ້ນ ດິນງາມເນາະ. ງາມ ຄັກ ດິນຫັ້ນນະ. ດິນຄັກ. ອັນມັນເກີດກໍບໍ່ໃຫ້ເວົ້າເນາະ. ດິນນີ້ບໍ່ຄືກັນບໍ່ກັບດິນຂ້າງລຸງນ້ອຍ? ຈັກ. ຂ້າງລຸງນ້ອຍລາວວ່າປູກຫຍັງກໍຕາຍລາວວ່າ. ໂອ້ ອັນນີ້ບໍ່ ນີ້ກໍບໍ່ໄດ້ເປັນເບິ່ງ ເພິ່ນປູກໄວ້ວ່າ ເນາະ ດິນຄັກມາກຄັກເນາະ. ມັນຈະອອກແບບດິນຊາຍໆແບບນັ້ນ. ໂດຍ. ມັນບໍ່ໂຄ້ງເດ້. ບໍ່ຄືກັນ. ແມ່ນຕອນດຽວກັນຫັ້ນນະ ແຕ່ມັນກວ້າງໂພດເນາະ. ໂດຍ. ຂະໜາດອັນນີ້ມັນ ແມ່ນໆ. ປະ ແດດຊະ. ແດດນະ. ໃຄແຕ່ວ່າມັນລົມເທົ່ານັ້ນແຫຼະ. ຊື້ບໍ່ນ້ຳນີ້? ຮະ? ເປັງເອົາບໍ່? ເປັງເອົາ. ເປີດເອົາ ຄືບໍ່ໃສ່ແທ້ຊະ? ນ້ຳຈະລ້າງນັ້ນຕິ? ລ້າງຫັ້ນແຫຼະ. ໃສ່ຫັ້ນແລ້ວ ລ້າງ. ຄັກໆ ພີ່ນ້ອງເອີຍ ສ່ຳຊິໃຊ້ ສະດວກສະບາຍ. ຢູ່ພຸ້ນກໍບໍ່ໄດ້ເປັງໄວ້ເດ້ ບັດຍັງໜ້ອຍໜຶ່ງ ເວລາມາກໍໄດ້ຄົບໃຊ້ຄູ່ມື້. ເດັກນ້ອຍໄປທາງໃດຊັ້ນ? ສະອາດແລ້ວ ຮະ? ເດັກນ້ອຍໄປທາງໃດເບິດ? ໂອ້ ເດັກນ້ອຍຫັ້ນ ມາໂຮງຮຽນບໍ່? ເອີ ເດັກນ້ອຍໂຮງຮຽນ ມື້ນີ້ບໍ່ໄດ້ມາ. ມື້ນີ້ບໍ່ໄດ້ມາ ມື້ນີ້ບໍ່ໄດ້ມາເດ້ ມື້ນີ້. ມາ ແຕ່ເກົ່າມາກິນເຂົ້າຢູ່ບໍ່? ແຕ່ເກົ່າມາຄູ່ມື້. ສະແດງວ່າອີ່ມແລ້ວວ່າ ຈະບໍ່ມານະ ບໍ່ມາກິນເຂົ້າເຊົ້າ. ໂດຍ ຄັນວ່າເພິ່ນລ້ຽງກໍໄຄຢູ່ດອກ ຢູ່ໂຮງຮຽນນະ ລ້ຽງຢູ່ແລ້ວວະ? ບໍ່ ໄປລ້ຽງໄວ້ຊື້ກິນເອງແລ້ວວະ. ເອີ ຢ້ານກິນກັບໝູ່ກັບພວກຫັ້ນແຫຼະ. ບໍ່ຄືບ້ານເຮົາເນາະ ຢູ່ບ້ານເຮົາເພິ່ນລ້ຽງແລ້ວ. ໝາຄວັດຫຍັງອັນນີ້? ຄວັດໜູບໍ່? ໂອ້ຍ ຕື່ນ. ລຸງນ້ອຍເພິ່ນໄປອັນນັ້ນ ໄປຂົນມັນ ຂົນມັນໃນຫັ້ນລາວວ່າ. ຫາໝາກໝີ່ ບໍ່ ບໍ່ ບໍ່ນົບ ບໍ່ນົບ ບໍ່ນົບ. ເດີ ອັນວ່າໄປຂົນມັນມື້ໜຶ່ງ 150,000. ຄົນນີ້ໃສ່ເດ້ ເອີ ປ່າ ໝ່ອງປ່າຢາງນັ້ນລາວວ່າ. ລາວວ່າເຂົ້າໄປໃນຫັ້ນໝ່ອງປ່າຢາງລາວວ່າ. ແມ່ນໆ 150,000 ນູ້ນ. ແມ່ນ. ໄປຢູ່ບໍ່ ໃດ ເຈົ້າຄືບໍ່ໄປນຳລາວ? ເອີ ບໍ່ໄດ້ໄປເບິ່ງຫຍັງວະ. ລາວວ່າມີຄົນອັນເຂົ້າມາຮັບເອົາເດ້. ໂອ້ຍ ເຊົານະ ເຮັດທານໄປບໍ່ ເປັນໄມ້ຖິ້ມໝົດຈັ່ງ. ເອີ ບໍ່ໄດ້ ບໍ່ໄດ້. ອ່ະ ເຈົ້າກໍອັນຢຸດກ່ອນ ໃຫ້ທານກໍໄປນັ້ນກ່ອນ ຂົນມັນກ່ອນ. ຈັກຊິໄປໂຕໃດໂຕຢາເນາະ. ມື້ໜຶ່ງ 150,000 ມັນກະໂອເຄຢູ່ເດ້. ແລ້ວຫາກໍໄປສອງມື້ນີ້ມັ້ງ. ພໍແຮງເດ້ ຂົນມັນນີ້ກໍໄດ້. ເອີ ມືດມື້ຫັ້ນແຫຼ້ວ. ບໍ່. ຈູດຖ່ານເອົາໄປ. ຈູດຖ່ານ ຈູດຖ່ານກ່ອນບໍ່ໄດ້ ຄັນບໍ່ແລ້ວກໍຊິໄປຢູ່ຫັ້ນນະ. ເອົາອາຊີບມາກ່ອນເນາະ. ເອົາໂຕນີ້ຊະກ່ອນ ບໍ່ໄດ້ດອກ. ແມ່ນ. ມັນເຫິງແຫຼະ. ມັນ ອັນນັ້ນຂາຍຢູ່ດອກ ຂາຍເທື່ອໜຶ່ງກໍໄດ້ຫຼາຍຢູ່ 3-4 ແສນ. ພໍໄດ້ຢູ່ແບບນັ້ນແຫຼະ. ຄ່າແບ່ງຫັ້ນແບ່ງນີ້ເນາະ. ຄ່າໃຊ້ຈ່າຍມັນກໍຫຼາຍເນາະ. ຊື້ເຂົ້າຊື້ນ້ຳຊື້ໄວ້ຢູ່ເດ້ ເຂົ້າ ຊື້ເງິນ 3-4 ແສນນີ້ກໍຊື້ຫຍັງກໍ ຫ້ວຍ ບໍ່ໄດ້ຢາກຈຸບໄດ້ດຽວນີ້ນະ. ບໍ່ ແພງ ເຂົ້າຜູ້ຫຼັກຜູ້ໃຫຍ່ເພິ່ນກໍວ່າ ແຕ່ວ່າກໍຊື້ໄວ້ຫັ້ນນະ ເທື່ອລະ 10 ໂລ. ຕຸນໄວ້. ເອີ ຕຸນໄວ້ຫັ້ນແຫຼະ. ຢ້ານຍາມເຮົາບໍ່ມີ ເລີຍຊັ້ນນະ. ບັດຍາມບໍ່ມີພັດຄືບໍ່ມີເລີຍເດ້ເນາະ. ໂອ້ຍ ບໍ່ໃຫ້ເວົ້າ. ບັດເວລາເຈັບໄຂ້ເດ້ແມ່ນບໍ່? ແມ່ນ. ເຮົາໂຕໂດດດຽວເດ້. ເຈັບໄຂ້ໄດ້ປ່ວຍ ບໍ່ມີເງິນເກົ່າອີກ. ຕ້ອງຫາໄປຫັ້ນແຫຼະ. ຍາກມັນຊີວິດ ເຮັດໄດ້ ຫາໄປແລ້ວ ເຮືອນຊານກໍມີຢູ່ ກໍມີແຮງໄປຢ່າງໜຶ່ງ. ແມ່ນ. ຄັນບໍ່ມີກໍຈັກເຮັດໄດ້ ຕູບບາງຫັ້ນເນາະ. ບັດຝົນຕົກພະເບື້ອງນັ້ນເບື້ອງນີ້ ຈະເຮັດໄດ້ຫັ້ນນະ. ອັນນີ້ບັດມີແຮງແລ້ວບາດນີ້. ນີ້ວ່າຫຼັກຜູ້ໃຫຍ່ເພິ່ນກໍໄດ້. ເຈົ້າບໍ່ນອນນັ້ນນີ້? ບໍ່ ລູກໄດ໋. ເອີ ຈິມมี่ບໍ່? ລູກນອນຫັ້ນ. ເອີ ເຈັບຈະໝ່ຳກັບແມ່ກໍນອນຢູ່ເທິງພຸ້ນ. ເອີ ຄັກໄດ້ນອນ. ປຸກກີ້ກໍນອນໃນຫັ້ນ ຈິມมี่ກໍນອນອັນນີ້ ບາງເທື່ອກໍຈິມมี่ກໍຈະໝ່ຳເຂົານອນຫັ້ນ. ເອີ ຄືຊິອຸ່ນຄັກຊ້ຳ ເຂົາ ໄດ້ສອງຫຼັງພຸ້ນເນາະ ເຮືອນນ້ອຍ. ແມ່ກໍນອນຢູ່ເທິງພຸ້ນ. ເອີ ນອນຢູ່ນີ້ກໍສະບາຍ. ບັກສ້າງກໍນອນໃນຫັ້ນ ບາງເທື່ອກໍໄດ້ ບາງເທື່ອກໍນອນໃນນີ້. ຕະກີ້ໝາໃຜນີ້ນະ? ອັນນີ້ຫັ້ນ ໝາຢູ່ພຸ້ນແຫຼະ ຫຼັກ 10 ພຸ້ນ. ໝາອັນວ່າອັນຂອງໃຜວ່າຕະກີ້ ຂອງອັນສາວອັນ ສາວພົນນະເດ້. ສາວພົນ ທີ່ມັນອອກລູກໃນຫັ້ນນະເດ້. ໃນຕາລາງຫັ້ນເນາະ. ໂດຍ. ບັດນີ້ມັນຄືມາຢູ່ນຳເຈົ້າ ລາວໃຫ້ເຈົ້າບໍ່? ຂໍລ້ຽງຫັ້ນແຫຼະ. ເອີ ແປ້ງນົວຖົງໜຶ່ງ. ເອີ ແປ້ງນົວຖົງໜຶ່ງ ຊື້ໃຫ້ເພິ່ນນັ້ນ. ມັນກໍມາຢູ່ນຳເນາະກັນເນາະ. ຢູ່ນຳແຫຼະ ເອົາມາລ້ຽງແຕ່ນ້ອຍໆພຸ້ນ. ເອີ ຕົ້ນ ໂດຍ ຮູ້ຈັກຄວາມໝົດ. ແຕ່ເວົ້າບໍ່ເປັນເທົ່ານັ້ນແຫຼະ. ຊື່ຊ້າງຕິ? ຊ້າງ. ເອີ ຊື່ຊ້າງ. ສາວຫຼ້າລາວກໍຍັງເຜົາຖ່ານຢູ່ພຸ້ນແຫຼະເນາະ. ເອົ້າ ນາງຫຼ້າກໍຈູດຖ່ານຄືກັນບໍ່? ບໍ່ຫຼ້າ ຫຼ້າສ່ຽວເຈົ້ານະ. ເອີ ຢູ່ຫັ້ນແຫຼະ ໄປແລ້ວ ເຊົ້ານີ້ລົງໄປແລ້ວ. ແລ້ວລະບໍ່ເຮືອນລາວນະ? ຍັງ. ຍັງ. ຍັງບໍ່ທັນໄດ້ແລ້ວ. ຄັນມາມື້ນີ້ແລ້ວລະວະ. ເອີໆ ຄືວ່າຍັງບໍ່ຫຼາຍ. ໂດຍ. ຄັນໄດ້ຄືວ່າຕັ້ງແລ້ວຫັ້ນນະ. ແຕ່ຍັງບໍ່ໄດ້ປະກອບເດ້. ແບບດຽວກັບເຮືອນເຈົ້າບໍ່? ຊ່ວງດຽວກັນບໍ່? ບໍ່. ເຮົາຄືບໍ່ເຫັນຈັກເທື່ອວ່າເຮືອນ ແບບນ້ອງເຕ້ຍຫັ້ນ. ເອີ ເຮືອນໄມ້. ເອີ ຄືກັນແຫຼະ. ງາມໄປສະໄຕໜຶ່ງ. ເຮືອນໃໝ່ກໍງາມໄປຢ່າງໜຶ່ງເນາະ. ເອີໆ ບັດເຮືອນ ເຮືອນດິນກໍງາມໄປແບບໜຶ່ງ. ເອີ ຄົນລະຢ່າງ. ໂດຍ. ງາມເດ້ ງາມຢູ່. ແມ່ນໆ ງາມແລ້ວ. ງາມຄົນລະແບບ. ແບບເຮືອນນ້ອງເຕ້ຍ ແຕ່ວ່ານ້ອງເຕ້ຍອັນສີແດງເນາະ. ແມ່ນ. ເອີ ປັດນາງຫຼ້າປັດ ສີຟ້າ. ສີຟ້າ. ກໍງາມໄປຢ່າງໜຶ່ງເດ້ ງາມໆ. ໃຫຍ່ສ່ຳບໍ່ເຮືອນນ້ອງເຕ້ຍນີ້? ສ່ຳກັນ. ເອີ ສ່ຳກັນ ໃຫຍ່ແລ້ວ. ຜູ້ໃຫຍ່ທາງອັນບ່າວເຊນເດ້. ໂດຍ. ຂຶ້ນໄປເບິ່ງວັນປະ ກວ້າງຂວາງ ໃຫຍ່ ກວ້າງຂວາງ ສູງເນາະ. ຂ້ອຍບໍ່ເຄີຍຂຶ້ນຢູ່ເຮືອນແບບນັ້ນເດ້. ບໍ່ເຄີຍຢູ່ເຮືອນສອງຊັ້ນບໍ່? ຈະມາສູງແທ້ວະ. ເອີ ໄປຊັ້ນບໍ່ປົກກະຕິດອກ. ເອີ ດຽວນີ້ເຄີຍຢູ່ແບບນີ້ເດ້. ງາມຄົນລະແບບເຮືອນນະ. ໂດຍ. ເຮືອນດິນງາມແບບໜຶ່ງ. ເຮືອນດິນກໍສະບາຍ ມັນບໍ່ຍາກ ແລ່ນຂຶ້ນແລ່ນລົງນັ້ນແຫຼະ. ສ່ຽວເພິ່ນມັກແບບນັ້ນ. ເອີ ປັດ ແມ່ເພິ່ນມັກແບບນີ້ເນາະ. ມັກແລ້ວແບບນີ້ເຕັມໃຈແລ້ວ. ມັກໄດ໋. ເຮົາກໍມັກແບບນີ້ແຫຼະ ມັນຈັ່ງຂີ້ຝຸ່ນ ມັນຈັ່ງບໍ່ຫຼາຍ. ເຮືອນໄມ້ນະມັນຂີ້ຝຸ່ນຫຼາຍ ສອງຊັ້ນ. ລົມກໍລົມແຮງກໍຢ້ານຫັ້ນນະ ເຮືອນໄມ້ນີ້ ອາການເປັນແບບນັ້ນ. ແມ່ນ. ອັນນີ້ແບບວ່າຕ່ຳເດ້ ບໍ່ໄດ້ຢ້ານຫຍັງເດ້. ໂດຍ. ເຂົ້າໄປຢູ່ໃນແລ້ວກໍແລ້ວ. ລົມແຮງກໍໄດ້. ໂດຍ. ໂອ້ຍ ຖືວ່າຢ່າແຫຼະ ມັກໃຜມັກມັນ. ແມ່ນ. ແບບນີ້ເພິ່ນບໍ່ມັກ ນາງຫຼ້າກໍໄດ້. ຂໍເປັນເຮືອນໄມ້ວ່າຊັ້ນ. ໂດຍ. ຢ່າ ຈິດໃຈໃຜມັນເນາະ. ແມ່ນ. ຄົນເຮົາ. ເປັນແນວໃດ ອັນກະເພາະເຈົ້ານະ? ກະເພາະຫັ້ນ ຄາຍນະບໍ່? ອ້າວ ມື້ວານນີ້ຂຶ້ນອີກ ມື້ວານນີ້ເປັນ ບໍ່ ຫຍັງ ກິນໝ້ຽງ. ປ້າດ ຂຶ້ນເກືອບຕາຍມື້ວານກໍໜ້ອຍໜຶ່ງດອກ. ກໍໄປກິນຢາລູກເສືອເດ້. ລູກເສືອບໍ່ແສນນັ້ນ. ພາໄປຊື້ມານັ້ນ ຫຼາຍສິ່ງຫຼາຍຢ່າງໃຫ້ເພິ່ນເນາະ. ແມ່ນ. ເພິ່ນໃຫຍ່ເພິ່ນ ພາ ລາວພາໄປຊື້ຢາບໍ່? ໂດຍ. ເພິ່ນຊື້ທຸກສິ່ງທຸກຢ່າງຫັ້ນແຫຼະ ກໍມີຢູ່ເລື້ອຍແລ້ວຫັ້ນ. ຂຶ້ນແລ້ວກໍກິນ ເພາະວ່າພິດຫັ້ນນະ. ກວດນຳບໍ່? ກິນແຈ່ວບໍ່ ບໍ່ໄດ້ກວດ. ຊື້ຢາ ເວົ້າອາການໃຫ້ເພິ່ນຟັງ ແລ້ວເພິ່ນວາງຢາໃຫ້ຕິ? ຊື້ໄວ້ຊື່ໆ. ເວລາຂຶ້ນແລ້ວກໍກິນ. ກິນແລ້ວລົງແລ້ວ ໂອ້ຍ ກິນແຈ່ວມື້ວານພິດແທ້ໆ. ລະວັງແຫຼະ ກິນເຜັດກິນອັນນັ້ນ. ໜັກແລ້ວກະເພາະ ເພາະວ່າອາຍຸແກ່ແລ້ວເດ້. ໂດຍ. ໜັກທີ່ສຸດກະເພາະນີ້ບໍ່ໄດ້. ກິນພິດນີ້ກໍອັນນັ້ນແຫຼະ ແບບໃຫ້ກະລຳຫັ້ນນະ ກະລຳຫັ້ນ ກະລຳນີ້ເດ້. ແມ່ນ. ຂອງດອກຂອງດອງກະລຳໝົດ. ຂອງດອງຂອງເຜັດແຫຼະເນາະ. ກິນຕົວໃດເນາະ ມັນກໍບໍ່ໄດ້ແລ້ວ ກະລຳໝົດ. ໜໍ່ໄມ້ໜໍ່ຫຍັງນີ້ແຮງອັນນັ້ນແຫຼະ ແຮງພິດແຫຼະໜໍ່ໄມ້. ແກງໜໍ່ໄມ້ເຂົ້າເບືອນີ້ກໍກະລຳຄືກັນ. ໂອ້ຍ ເຂົາວ່າມີແຕ່ກະລຳໝົດ ຕາຍແລ້ວ. ໂດຍ. ຈະຊິກິນຕົວໃດຕົວຢາ ຈະກິນແຕ່ຊີ້ນມັນກໍບໍ່ມີແລ້ວເນາະ. ກິນຊີ້ນກໍໄຫວເດ້. ມັນຊິກິນແຕ່ຊີ້ນຢູ່ເຮີ້ຍ ອັນໃດກໍກະລຳໝົດວ່າ. ຈະກິນແຕ່ຊີ້ນໝູ ຊີ້ນຄວາຍ ຊີ້ນງົວແມ່ນບໍ່? ຫັ້ນ ເອົາມາແຕ່ໃສ? ໄປຊົບຄົນບໍ່ມີກໍບໍ່ມີໄດ້ຫັ້ນນະ. ແມ່ນ. ຂາດເຂີນຄົນເຮົາ ຍາມບໍ່ມີກໍບໍ່ມີແຫຼະ. ໂດຍ. ຂາດເຂີນນັ້ນແຫຼະລູກເອີຍ. ແມ່ນ. ອັນນີ້ບໍ່ວ່າໃຫ້ກິນແບບນີ້ ວ່າໃຫ້ກະລຳຢູ່ເລື້ອຍ ວ່າໂອ້ຍ ຕາຍແລ້ວ ກິນໄປຊັ້ນກໍຜິດ. ໂດຍ. ອັນນີ້ກໍຊິເປັນເມຍລູກນ້ອຍອີກແລ້ວ ອັນນີ້ກໍໄດ້. ເມຍລູກນ້ອຍກໍຄະລຳ. ເອົ້າ ເມຍລູກນ້ອຍ ກິນຫຍັງກໍຜິດ ມີແຕ່ຄະລຳກັບຄະລຳໄປເລີຍຈ້ະ. ເອົາໄປມາຄະລຳເຂົ້າແຮງກະຕິກເນາະ ຄະລຳເຂົ້າ ຄະລຳນ້ຳແຮງກະຕິກແລ້ວ. ວ່າແຮງໄປຄົນດຽວເລີຍ ເພິ່ນວ່າກໍໄດ້. ນີ້ກໍຄະລຳ ມີແຕ່ຄະລຳກັບຄະລຳ. ໂອ້ ກໍວ່າເມື່ອຍເດ້. ໂດຍ. ແລະເຂົ້າມາຫາເພິ່ນເນາະ ມີຜູ້ໃຫຍ່ເພິ່ນວ່າເຂົ້າໄປຖ່າຍແມ່ອຸສາໃຫ້ເບິ່ງແດ່ ເພິ່ນວ່າສົງສານລາວ ເພິ່ນວ່າຊັ້ນນະ ເຫັນເຜົາຖ່ານເຜົາຫຍັງຢູ່. ກໍເຜົາຖ່ານ ມື້ອື່ນຈູດແລ້ວ ມື້ອື່ນ ຄັນວ່າລູກມາມື້ອື່ນ ມື້ຮືກໍເຫັນລະທວນ ເຈັດມື້ເຈັດຄືນພຸ້ນໃດ໋. ໄມ້ໃຫຍ່ເດ້ເນາະ. ຄືລູກເຫັນຫັ້ນແຫຼ້ວ ໄມ້ໃຫຍ່. ແມ່ນ ຕ້ອງໄດ້ເບິ່ງຕະຫຼອດເລີຍເນາະ ຢ່າມັນອັນໄໝ້ເລີຍເນາະ. ໄມ້ເບິ່ງຕະຫຼອດ. ມື້ແລງກໍບໍ່ໄດ້ນອນແລ້ວນີ້ ມື້ອື່ນນັ້ນນະ. ລົກຫົດ ຫົດເບິດຄືນບໍ່ ຫົດນ້ຳ? ບໍ່ ຫົດແຕ່ຫົວແລງແລ້ວກໍແລ້ວ. ປຽກຊຸ່ມຊື່ນຕະຫຼອດແລ້ວກໍແລ້ວດອກ ອາການເຮັດຖ່ານ. ຄັນບໍ່ປຽກບໍ່ເບິ່ງມັນກໍບໍ່ໄໝ້. ຊັ້ນໃດ ເຮັດຖ່ານບໍ່ແມ່ນຊິວ່າ ໄດ້ຈູດແລ້ວເນາະ ແລ້ວໆໄປ ບໍ່ແມ່ນ. ນອນເຊີຍຢູ່ ບໍ່ໄດ້ນອນອີກ. ບໍ່ຄືຖ່ານອັນເຕົາອົບເດ້ເນາະ. ໂດຍ ບໍ່ຄືຖ່ານເຕົາອົບ ເຕົາອົບນີ້ສະບາຍ. ເຕົາອົບ ເຈົ້າຄືບໍ່ເຮັດເຕົາອົບຊະ? ໂອ້ຍ ບໍ່ໄດ້. ມັນຍາກບໍ່? ບໍ່ເຄີຍເຮັດ ບໍ່ເຄີຍ ມັນຍາກບໍ່? ບໍ່ເຄີຍເຮັດແນ່ ມັນຕ້ອງອັນນັ້ນນະເນາະ. ບໍ່ ເຂົາກໍໝົດຄືນຄືກັນເດີ ເຕົາອົບກໍໄດ້ ເພາະວ່າເຂົາເອົາອີຫຍັງນັ້ນມາທາເດ້. ອັນຂີ້ຕົມນະ. ໂດຍ ຂີ້ຕົມຫັ້ນແຫຼະ ໂຄນໄປໜ້ອຍ ຢູ່ເດ້. ອັນນີ້ບໍ່ ຫົດໃສ່ບົວແລ້ວກໍຫົດມາປຽກແລ້ວ. ຫາກແຕ່ວ່າຕົວນີ້ສະບາຍກວ່າອັນເຕົາອົບເນາະ. ໂດຍ ຕົວນີ້ ຕົວນັ້ນມັນລຳບາກ ເວລາເຮົາເອົາໄມ້ລົງເອົາຫຍັງ ໂອ້ຍ ເຂົ້າໄປໃນອົບເອົ້າ. ອັນນັ້ນຜູ້ຊາຍນັ້ນນະ. ມັນຜູ້ຊາຍ ເຂົາເຮັດແບບນີ້. ຫາກແຕ່ບ້ານເຮົາ ເຂົາບໍ່ເຮັດໄດ້ແບບນີ້ ເຂົາບໍ່ເຄີຍເຮັດເດ້. ແບບນີ້ຫັ້ນໃດ໋. ຄືວ່າແລ້ວເນາະ ບໍ່ເຄີຍເຮັດເນາະ. ຄັນເຂົາເຮັດກໍມີແຕ່ວ່າຂຸດຂີ້ດິນນັ້ນແຫຼະຖົມໃສ່ ແຕ່ເຈົ້າເອົາຂີ້ເລື່ອຍເນາະ ອັນເຈົ້າເນາະ. ບໍ່ ຂີ້ດິນໄດ໋ ຂີ້ດິນເປັນຂີ້ເລື່ອຍ ບັດນີ້ມັນດຳ ແບບວ່າຈູດໄປຈູດມາ ມັນເປັນຝຸ່ນແລ້ວເນາະ. ຕ້ອງຂຸດຂີ້ດິນໃສ່ເນາະ. ອາຊີບເຮັດໄປເລີຍ. ຄັນເຮັດແນວອື່ນເນາະ ມັນສ່ຽງ ມັນແບບວ່າເງິນຫຼາຍ. ແມ່ນ ມັນຕ້ອງໃຊ້ເງິນ ຄັນວ່າຊິຄ້າຂາຍມັນບໍ່ໄດ້. ອາຊີບຄ້າຂາຍບໍ່ໄດ້. ຄັນເຮົາມີຕົ້ນທຶນ ກຳໄລແລ້ວກໍຢູ່ບັດນີ້. ເອົ້າ ເຮັດໄດ້ບັດນີ້ ໝົດແລ້ວເດ້. ແມ່ນ ແລະຂາຍບໍ່ໝົດ ຊັ້ນກໍກິນຊະແມ່ນບໍ່? ບັດລູກຫຼາຍຄົນຊະບັດນີ້ ທຽບຫັ້ນນະ ລູກຫຼາຍຄົນເດ້ ສາມຄົນເດ້. ບັດກິນບໍ່ໝົດບັດນີ້ ກິນແລ້ວບັດນີ້ ຂາຍບໍ່ໝົດກໍກິນ. ຂາຍບໍ່ໝົດກໍກິນຕິ. ກຳໄລມັນກໍໄປນຳຕົວນັ້ນນະນະ ສົມມຸດ. ແມ່ນ. ຄິດຫຼາຍຢ່າງຢູ່. ບັດລ້ຽງເປັດລ້ຽງໄກ່ ເພາະວ່າໃຊ້ເງິນຫຼາຍ. ແມ່ນ. ໂອ້ຍ ໄດ້ຊິຄ່າຫົວຫອກຫານອີກເນາະ. ໂດຍ. ຫຼາຍສິ່ງຫຼາຍຢ່າງ. ໂອ້ 8 ລ້ານບໍ່ ຫຼື 10 ລ້ານແມ່ນບໍ່? ຈະເອົາມາແຕ່ໃສ? ແມ່ນ. ເພື່ອຊິຕົວນີ້ໃຫຍ່ ເຮົາກໍຂາຍເປັດຂາຍໄກ່ໃຫ້ແລ້ວ ແບບວ່າມາເກືອຊ່ວງນີ້ຫັ້ນນະ. ແມ່ນ. ສົມມຸດໄດ້ທຶນແລ້ວອັນນັ້ນນະ. ໂດຍ. ແລະແຕ່ບິດເດ້ ຕົວຍັງມັນນ້ອຍເດ້ຊະ ຫັ້ນນະ ບໍ່ໄດ້ ອັນນີ້ອັນນັ້ນບໍ່ໄດ້ອີກ ໃຊ້ເງິນຫຼາຍຄືກັນນັ້ນແຫຼະ. ແມ່ນ. ບໍ່ໄດ້ ບໍ່ໄດ້. ມັນຕ້ອງທຶນເຖິງອັນນີ້. ນັ້ນຍັງວ່າ ຄັນຊິອາຊີບຖ່ານ ຊິປະຖ່ານເນາະ ໄດ້ເງິນ 10 ລ້ານນີ້ ຊິປະໄດ້ຢູ່ ສົມມຸດ. ກໍຄືເວົ້າຫັ້ນແຫຼະໄປ. ໂດຍ. ຄັນໄປຊື້ເປັດກໍຄູ່ລະ 17 ພັນແມ່ນບໍ່? ຢູ່ໜອງເຕົານີ້ເດ້ ຄູ່ລະ 17 ຄູ່ລະ 16. ເປັດກັບໄກ່ຫັ້ນ ຄູ່ໜຶ່ງ ຄູ່ໜຶ່ງ ເຂົາຂາຍເປັນຄູ່ເປັນຄູ່ເດ້. ແລະເພື່ອມັນຊິໃຫຍ່ເດ້ບັດນີ້ ຊື້ຫົວອາຫານນີ້ເດ້ບັດນີ້. ຊື້ອັນນັ້ນຊື້ນີ້ເດ້ ໃຫ້ມັນກິນເດ້ ບຳລຸງໃຫ້ມັນໃຫຍ່ໄປເລື້ອຍໆເດ້. ສອບໜຶ່ງກໍ 300,000 ປາຍແລ້ວເນາະ. ໂອ້ຍ ບໍ່ໃຫ້ເວົ້າ. ອັນນັ້ນແຫຼະຈຶ່ງວ່າ ກໍຄິດໄດ້ທຸກຢ່າງຫັ້ນນະ ວ່າຊິປ່ຽນອາຊີບຕົວນີ້ ຊິໄປເຮັດອາຊີບໃໝ່. ມັນກໍເປັນໄປບໍ່ໄດ້ຄືເກົ່າ ເງິນບໍ່ຫຼາຍ. ເອົາທີ່ວ່າເຮົາຖະໜັດນີ້ແຫຼະ ໝ່ອງເຮົາເຄີຍເຮັດ. ເອົາທີ່ນີ້ຊິໄປ ຄິດຜູ້ດຽວພໍ. ໝ່ອງເຈົ້າຖະໜັດ ເຈົ້າເຄີຍເຮັດ. ເອົາໝ່ອງນີ້ ເຮົາເຄີຍໄດ້ສ່ວນນີ້ກໍເຮັດໝ່ອງສ່ວນນີ້. ມີແຕ່ເງິນຫຼາຍໆໝົດເນາະ. ໃຊ້ເງິນຫຼາຍ ເອົາມາ ໃຊ້ເງິນ ທຸກຢ່າງໃຊ້ເງິນນະ. ຄັນແນມໄປແບບນີ້ນີ້ກໍມີ ເຮົາໃຊ້ເງິນເຮັດເບິດ ແບບມັນຫຍັງກັນເນາະ. ແມ່ນແລ້ວລູກ. ໃຊ້ເງິນ ແຕ່ ເງິນ ຄັນບໍ່ມີເງິນນີ້ຢູ່ບໍ່ໄດ້. ບໍ່ໄດ້ແລ້ວ ຄັນວ່າເຮັດອັນນີ້ບໍ່ເປັນຫຍັງ. ຄັນວ່າໄປເຮັດຢູ່ພຸ້ນກໍຕ້ອງໃຊ້ເງິນຄືເກົ່າແມ່ນບໍ່? ຫັ້ນເດ ເຕີມເທື່ອລະ 70 ເທື່ອລະ 60 ແມ່ນບໍ່? ນີ້ເດ້ ລົດນີ້ແລ້ວ ກໍໃຊ້ເງິນຄືກັນໄດ໋. ຄັນບໍ່ມີນ້ຳເຕີມກໍໄປບໍ່ໄດ້ຫັ້ນ. ຫັ້ນນະ. ເປືອງບໍ່ລົດນີ້ ເປືອງບໍ່? ເປືອງບໍ່? ບໍ່ໄດ້ເປືອງປານໃດເດ້. ມື້ນັ້ນເຕີມ 70 ພັນ ມັນເຕັມຖັງເລີຍ. ໄດ້ຈັກມື້ນະ? ໂອ້ຍ ໄດ້ຫຼາຍມື້ແລ້ວ. ໄດ້ຢູ່ປະມານ 10 ມື້ໄດ້ໄປ. ປະຢັດເດີລົດນີ້. ລົດແມ່ນີ້ປະຢັດ. ໂດຍ. ປະຢັດແຕ່ວ່າ ໂອ້ຍ ຄ້ຳຄູນແທ້ໆ ລົດນີ້ຫັ້ນ ຄ້ຳຄູນ ບໍ່ເຄີຍລົ້ມຈັກເທື່ອເດ້ນີ້. ບໍ່ເຄີຍຈັກເທື່ອ ບໍ່ເຄີຍຜິດພາດອີ່ຫຍັງເລີຍ. ໂດຍ. ລົດນີ້ຄ້ຳຄູນ ລົດນີ້ຄ້ຳຄູນໝູນຄືນ. ເຈົ້າກໍຂັບເກັ່ງຄັກແລ້ວບັດນີ້ເນາະ ສະບາຍບັດນີ້ເນາະ. ໄປສະບາຍມາສະບາຍແລ້ວ. ບໍ່ມີຫຍັງຂັດຂ້ອງ ລົດກໍ ໂອ້ຍ ເຂົາວ່າ ເຈົ້າກໍຂັບເປັນເນາະ ເຈົ້າກໍເນາະ. ວາສະໜາຂັບເປັນ ບາງຫັ້ນຂັບບໍ່ເປັນເນາະ. ໃຜສອນເຈົ້າ? ໄປຊື້ໃໝ່ແຕ່ບິດຫັ້ນເດ້. ບໍ່ ບາງຫັ້ນເຄີຍຂັບຢູ່. ແລ້ວມັນລືມຕິ? ກໍ 20 ປີແລ້ວບໍ່ໄດ້ຈັບແມ່ນບໍ່? 20 ປີມັນກໍແລ້ວແລ້ວ ບັດນີ້ 20 ປີຫັ້ນນະ. ແລ້ວເພິ່ນຊື້ມາ ລູກເຕົ້າ ບັດນີ້ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ແລ້ວກໍຄິດບໍ່ອອກຫັ້ນເດ້. ເພາະວ່າຈະເບິ່ງເລກກໍເບິ່ງບໍ່ໄດ້ເນາະ ບໍ່ຈັກເດ້ ໃນຊື່ຫັ້ນບໍ່ຮູ້ວ່າໂຕໃດໂຕໃດຫັ້ນນະ. ອາໄສຄວາມຈຳຫັ້ນນະ. ວ່າຄິດວ່າ ທາງນີ້ເບກເນາະ ລູກສອນຫັ້ນນະ. ໂດຍ ແລ້ວກໍຊິຊື່ຢູ່ໄດ໋. ສະບາຍດີ ສະບາຍດີລູກຫຼານ. ມາແຕ່ໂຮງຮຽນບໍ່? ຍັງບໍ່ໄດ້ໄປ. ບໍ່ໄດ້ໄປໄດ້ ຂາດສອງມື້ແລ້ວເດ້. ຂາດສອງມື້ແລ້ວ. ໂດຍ. ແລ້ວກໍຂີ່ໄປເລື້ອຍໆ ກໍເຂົ້າໃຈແລ້ວບາດນີ້. ອາໄສດ້ວຍເຂົ້າໃຈຫັ້ນນະ. ບໍ່ຈັກເດ້ ໃນຊື່ໂຕໜຶ່ງກໍບໍ່ເປັນລູກເອີຍ. ໂດຍ. ບໍ່ເຄີຍເຂົ້າໂຮງຮຽນແຕ່ເກີດມາຫັ້ນ. ເຈົ້າບໍ່ໄດ້ເປັນໜັງສືບໍ່? ບໍ່ ບໍ່ໄດ້ເປັນ ແຕ່ເງິນນະຮູ້ໝົດ. ການຄ້າຂາຍໄດ້ໝົດ. ໄດ້ໄປຢູ່ນຳເພິ່ນວ່າຫັ້ນ. ເງິນນີ້ເອົາມາເທົ່າໃດກໍບໍ່ເຫຼືອຕິ? ໄດ້ ນັບໄດ້ເບິດບໍ່? ນັບໄດ້ເບິດເນາະ. ໄດ້. ຄັນແຕ່ໜັງສືນີ້ບໍ່ໄດ້. ສົມມຸດວ່າໄປຢູ່ເມືອງໄທວ່າຫັ້ນເນາະ ແຕ່ອາຍຸ 10 ປາຍປີເນາະ. 14 15 ເດ້. ກໍເພິ່ນແບບວ່າເພິ່ນຊື້ 20 ບາດເນາະ. ແບ່ງພັນກໍທອນໄດ້ ທອນໄດ້ໝົດ. ໄດ້. ໂດຍ. ເພາະວ່າໂຕເລກມັນໄລ່ບໍ່ເປັນ ອັນນັ້ນມັນງຶດຈັ່ງວ່າ ເພາະວ່າເງິນເຂົາໄລ່ເປັນ ຄິດຜູ້ດຽວຫັ້ນນະ. ກໍຢ່າເນາະ ໄປເນາະ. ແມ່ນ. ຄ້າຂາຍຫຍັງໄດ້ໝົດດອກ. ແມ່ນ. ແຕ່ບໍ່ໄດ້ໂຕຂຽນນີ້ບໍ່ເປັນຫັ້ນນະ. ໂດຍ. ອ່ານນີ້ກໍຮູ້ຢູ່ວ່າໂຕນັ້ນໂຕນີ້ ແບບເຂົາຂຽນໄວ້ໄປ ຊັ້ນກໍບໍ່ຮູ້ດອກ. ຢ່າລູກເອີຍ ຂ້ອຍໄປສະດວກສະບາຍດອກ ລົດກໍໄດ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ແມ່ນ ເພິ່ນແຍງວ່າສາທຸ ແມ່ເພິ່ນພໍ່ເພິ່ນຫັ້ນແຫຼະ. ໂດຍ. ໃຫ້ຍ້ອນສອນທານເພິ່ນ ຍັງວ່າ ຄັນບໍ່ມີເພິ່ນເບິ່ງນີ້ກໍຈັກຊິເປັນຈັ່ງໃດ. ແມ່ນ. ອັນນີ້ຄະແນນມີແຮງ. ຄັນຊິໄປໃນບ້ານນີ້ ກໍຈັບລົດແມ່ນບໍ່ ໄປ. ແມ່ນ. ອັນນີ້ເຂົ້າດຽວກໍຮອດ. ສະບາຍເນາະ. ສະບາຍລູກ ຄັນຊິລົງຫຼັກສິບກະໄປທຳມາຫາກິນກະ ອັນນີ້ລົດ. ຄິດເຫັນແຕ່ກີ້ນະເນາະ ເຈົ້າຍ່າງເນາະ. ໂອ້ຍ ມີແຕ່ຍ່າງກັບຍ່າງ. ໄປໃສກໍຍ່າງ ຍ່າງແຕ່ພີ້ຮອດຕະຫຼາດໃຫຍ່ກໍໄດ້ຍ່າງລູກເອີຍ. ຍູ້ຖ່ານຈະຄິດບຸນຫັ້ນ. ບັດມາກໍຍູ້ລໍ້ເປົາມາພີ້ອີກ ປາດໂທ້ ເລວໄປໝົດ. ບັດນີ້ໃສ່ກົ້ນລົດເລີຍບໍ່ບັດນີ້? ບັດນີ້ໃສ່ກົ້ນລົດ. ຄະແນນມີຜູ້ຕິດທາງກົ້ນເດ້ ຈັບລໍ້ອັນນີ້. ຢ່າໄປເຮັດເດ້ ຂີ່ຜູ້ດຽວເລີຍ ເອົາລໍ້ໃສ່ນຳ ອັນຕະລາຍເດ້ຕົວນັ້ນ. ບໍ່ໄດ້ ຈະໄດ້ທັງລໍ້ທັງຄົນແມ່ນບໍ່? ແມ່ນ ຕ້ອງມີຜູ້ນັ່ງຊ້ອນທ້າຍນຳ. ໂດຍ ຈັບ ແມ່ນແລ້ວ ນີ້ ວ່າຊິພໍມີລົດວ່າໄປໃສມາໃສກໍຮອດໄວເນາະ. ແມ່ນ. ຍ່າງນີ້ກໍປາດ ເພື່ອຊິຮອດເລດຽວ ແຕ່ຜ່ານມາກໍໄດ້. ຢ່າແຫຼະ ມີແຮງແລ້ວບາດນີ້. ໄປໃສມາໃສກໍສະບາຍຢູ່ ດຽວມັນຊິເຂົ້າໃນບ້ານກໍສະບາຍເນາະ. ເຂົ້າດຽວ. ແມ່ນ. ຄັນລົງຫຼັກສິບກໍບໍ່ໃຫ້ເວົ້າແຫຼະ ນ້ຳມັນລົດກໍໄດ້ກິນໄປອີກ. ບັດມາອີກເດ້ ບັດໄປອີກເດ້. ໂດຍ. ກໍຢ່າ ທຳມະດາລູກ ເຮັດໄດ້. ແມ່ນ. ຜູ້ຄົນແບບນັ້ນແຫຼະ ປະຢັດເງິນຫຼາຍ ຮັກສາເອົາເນາະ ເພິ່ນໃຫ້ແລ້ວກໍຮັກສາໄວ້. ຮັກສາເອົາແຫຼະ ໃສ່ກຸນແຈຍັງບໍ່ໄດ້ໄຂເດ້ ຍັງບໍ່ໄດ້ເປີດເດ້. ໃສ່ກຸນແຈໄວ້ຍາມຄືນເດ້. ຢ້ານຄົນອັນນັ້ນຕິ? ຢ້ານຄົນລັກ. ກໍເດັກນ້ອຍນອນອັນນີ້. ມີຄອກມາຍູ້ເຂົ້າຄອກເນາະ. ຈະຍົກຂຶ້ນເຮືອນບໍ່? ລົດນີ້ຈະຍົກຂຶ້ນເຮືອນບໍ່ ຫຼືວ່າຈອດນີ້? ບໍ່ ບາງເທື່ອກໍໄວ້ໃນນີ້. ບາງເທື່ອກໍຂຶ້ນເຮືອນ ກໍບໍ່ພໍເປັນຫຍັງດອກ. ເຮົາພັງເອົາກໍນັ້ນຢູ່ດອກ. ເປັນຫຍັງ ບໍ່ພໍເປັນຫຍັງ. ເອົາໝາກກະລິງຫັ້ນມາໃສ່ປະຕູຫັ້ນ ບາງທີເຂົາເປີດແລ້ວມັນດັງ ເນາະ. ໂອ້ ບາງເທື່ອກໍປິດອອກໄປຢູ່. ໂອ້ຍ ເຈົ້າກໍໄວ້ໝ່ອງໂພນໝ່ອງມັນຫຼົບໆແດ່ ເຈົ້າກໍວ່າເຂົາຈະບໍ່ເຫັນເນາະ. ເນາະ. ໄວ້ໝ່ອງເຈໆ ໝ່ອງຊ້ອນໆໄວ້ຫັ້ນແຫຼະ. ເຂົາກໍຕິງເນາະ. ເຂົາເປີດຕັ້ງຕິງໆ ແລ້ວກໍແລ່ນອອກມາເລີຍແຫຼະ. ປັດແລ້ວຕິ. ໃສ່ໝາກກະລິງງົວຫະ ເຮົາເຮັດແນວນັ້ນໄດ້ຢູ່ເຮືອນ. ໂອ້ ຄອກໄກ່ຄອກຫຍັງນີ້ ໃສ່ໝາກກະລິງງົວຈັ່ງໄດ້ຍິນ. ບໍ່ເປັນຫຍັງດອກ ເພາະວ່າຊຸມຂີ້ລັກກໍເຂົາເອົາໄປໝົດແລ້ວເດ້. ມີບໍ່ຄົນຂີ້ລັກໃນບ້ານ? ໂອ້ຍ ມີຫັ້ນແຫຼ້ວ. ເພິ່ນເອົາໄປເດ້ ລັກໄປ. ໃຊ່ ເພິ່ນຄືວ່າບ້ານເພິ່ນ ລັກທົ່ວໝົດເນາະ. ຈົນຊິໄປໜ່ວຍໃດຫັ້ນ. ມັນໄປລັກຂອງອັນເຈົ້າຂອງດິນນີ້ເດ້ ລັກຂອງບ່າວໂຊຫັ້ນເດ້. ບ່າວໂຊກໍຈັບແລ້ວວະ ສະເໜີແລ້ວກໍເຂົາເອົາໄປແລ້ວວະ. ເອົາໄປແລ້ວ ຍັງບໍ່ທັນໄດ້ມາປານນີ້. ຄືວ່າບ້ານໂພນສິມນີ້ ຄືວ່າເພິ່ນເຄັ່ງຄັດແທ້ ຄືວ່າມີ ຈັກແລ້ວ ໄດ້ຢູ່ເປັນເດືອນແລ້ວ. ໄດ້ 10 ໄປໜ່ວຍແລ້ວເອົາໄປຫັ້ນ. ມື້ນັ້ນເຮົາເຫັນຄົນຖືກະສອບ ຄົນບໍ່ເຕັມບໍ່? ຮະ? ຍ່າງໝ່ອງຫົວເຮືອນເຈົ້ານີ້ ຖືຜ້າເວົ້າຜູ້ດຽວ. ເອີ ແມ່ນ ບໍ່ເຕັມແລ້ວ. ບໍ່ເຕັມບໍ່? ບໍ່ເຕັມ. ຫາກບໍ່ໄດ້ເຮັດຫຍັງລະວະ? ບໍ່. ໄປທຳມະຊາດເນາະ. ແຕ່ຍາມມື້ຄືນ ມື້ຄືນນີ້ບໍ່ໃຫ້ເວົ້າ ບັກຊ້າງກໍເຫົ່ານະ ເຫົ່າ ເຫົ່າ ເຫົ່າແຕ່ນີ້ພຸ້ນ ມັນແລ່ນຮອດພຸ້ນ. ຄືຊິເຫັນຄົນຈ່າຍພຸ້ນແຫຼະເນາະ ຈ່າຍນອກພຸ້ນເນາະ. ແມ່ນໆ ໃຄຢູ່ດອກ ຢູ່ໃນນີ້ກໍ ໂດຍ ບໍ່ວ່າບັກຊ້າງ ບໍ່ວ່າເຮືອນຫຼັງນີ້ ມັນມີສາມໂຕ ສີ່ໂຕເດ້ໝາ. ເຮືອນຫຼັງກິດ ຫຼັງນີ້ກໍມີຄົນຢູ່ບໍ່ຕອນແລງ? ໂດຍ ມີ. ອັນນັ້ນກໍມີຫັ້ນເດ້. ຫັ້ນຕູບຫັ້ນເດ້. ມາຢູ່ໃໝ່ຕິ ມາຢູ່ໃໝ່. ນະ ກໍຊິເລີ່ມຫຼາຍແລ້ວເນາະ. ສີ່ຫຼັງເຮືອນແລ້ວ ແທ້ແນ່ ໃຄຢູ່ດອກ ມີໝູ່ມີນັ້ນ ເປັນຫຍັງມາກໍເອີ້ນໃສ່ກັນ ຢູ່ໃກ້ກັນ ອາໄສກັນ. ຍັງວ່າເນາະ ຄືກໍວ່າແຫຼະ ເວົ້າກັບລູກກັບເຕົ້າແມ່ນບໍ່ ທີ່ວ່າເລື່ອງອັນໃບຊື່ໃບຂາຍທີ່ໃບທີ່ດິນຫັ້ນເດ້. ກໍໄປເອົາມາແລ້ວ ໄດ້ແລ້ວເດ້. ໄດ້ແລ້ວ ເວົ້າກັບລູກຢູ່ ບ່າວແສນມື້ນັ້ນຫັ້ນ ເພິ່ນເຂົ້າມາຫາ ແລ້ວກໍເວົ້າໃຫ້ລູກຟັງວ່າ ໂດຍ ແລະລູກເອີຍ ວ່າແມ່ນີ້ບໍ່ມີຫຍັງວ່າຊັ້ນ ຢູ່ຊື່ໆວ່າຊັ້ນ. ເອົ້າ ຄືວ່າຈັ່ງຊັ້ນແມ່ວ່າຊັ້ນ ລູກວ່າ ແຕ່ກໍໄປເອົາແລ້ວ ໄດ້ແລ້ວ. ໃບຕາດິນຂອບທອງບໍ່? ບໍ່ ໃບຊື້ຂາຍຫັ້ນເດ້. ຂອບທອງນະບໍ່ໄດ້ງ່າຍໆດອກ ຈັກປີນີ້ ຈັກປີໜ້າກໍບໍ່ໄດ້ຢູ່. ແນວນັ້ນຖາມແລ້ວ ອັນວ່າເຈົ້າມາຢູ່ ໃບຕາດິນແນ່ນອນນັ້ນຍັງ. ເຈົ້າມາຢູ່ນີ້ ເຈົ້າກໍອັນເຂົ້າໃນບ້ານ ເປັນອັນລູກບ້ານເພິ່ນອັນນີ້ບໍ່? ກໍຈັກແລ້ວ ເຂົາກໍຄືວ່າເຂົາບໍ່ຮັບ. ບໍ່ຮັບບໍ່? ບໍ່ຮັບໄດ້ຫັ້ນ. ເຂົ້າຊ່ອງເທື່ອກໍຄືວ່າບໍ່ຮັບ. ຊ່ອງຄອບຄົວເດ້ ຂໍເຂົ້າໃນບ້ານມາໃໝ່ນີ້ຫັ້ນ. ອ້າວ ຊ່າງວ່າແທ້. ກໍໄປແຈ້ງແລ້ວອັນນີ້ ແມ່ກໍໄປແຈ້ງແລ້ວເດ້. ສະແດງວ່າຄົນຍ້າຍມາທາງອື່ນນີ້ມາເຂົ້ານີ້ບໍ່ໄດ້ຊິບໍ່? ຈັກແລ້ວ ບໍ່ຮູ້ແລ້ວ. ແຕ່ວ່າເຈົ້າໄປຂໍແລ້ວຊັ້ນບໍ່? ສອງເທື່ອແລ້ວ. ບໍ່ ອັນນີ້ຫັ້ນມີແຕ່ເອົາອັນຍົກຍ້າຍກັບສຳມະໂນເນາະ. ແລະກາຍກວ່າຫັ້ນຈ່າຍນັ້ນວ່າຊັ້ນ. ໄປຂໍເປັນລູກບ້ານຫັ້ນເດ້. ວ່າບໍ່ຮັບວ່າຊັ້ນ. ເພິ່ນວ່າບໍ່ຮັບຕິ? ບໍ່. ຈັກຫັ້ນແຫຼະ ຈັກໃຜບໍ່ຮູ້ ເນາະ ຈ່າຍນຳ. ກະດຽວວ່າເຂດນີ້ເປັນບ້ານໂພນສິມຢູ່ກໍບໍ່ຮັບແທ້. ອັນນັ້ນແຫຼະຍັງວ່າ. ບັດເຈົ້າອັນແບບເງິນປະກັນຜອກປະກັນໄພ ເຈົ້າກໍຍັງເສຍໃນບ້ານນີ້ບໍ່? ບໍ່ແລ້ວ ບໍ່ໄດ້ເສຍແລ້ວ ມີແຕ່ຄົນລົ້ມຄົນຕາຍຫັ້ນແລ້ວ. ຄົນລົ້ມຄົນຕາຍນະຍັງເສຍແມ່ນບໍ່? ເສຍ. ແລ້ວກໍເປັນຫັ້ນເປັນນີ້ ເພິ່ນເກັບໃຫ້ເດ້ ບຸນສິນອີ່ຫຍັງໃຫ້ເດ້. ຄອບຄົວລະ 50 50 ບໍ່ເສຍ. ວ່າບໍ່ຮັບກໍຄືໄດ້ເສຍເນາະ. ເສຍຫັ້ນແລ້ວ. ບໍ່ເສຍເພິ່ນກໍເວົ້າໄດ໋. ອັນນີ້ໃນປາກເລີຍເຮົາເດ້. ມັນໄດ້ເວົ້າ. ສຳມະໂນຄົວເຈົ້າຍັງຢູ່ບ້ານອັນນັ້ນຢູ່ເນາະ ບ້ານ ຍັງຢູ່ ບ້ານດອນນາຄຳ ຫຼັກ 12 ຢູ່ເດ້. ຫຼັກ 12 ຍັງເປັນຄົນພຸ້ນຢູ່. ອັນນັ້ນແຫຼະວ່າ ກໍມັນມີຫຼາຍຢ່າງທີ່ເປັນຈັ່ງໃດເນາະ. ມັນແບບເຮົາແບບໄຮ້ຕົວຕົນນະນີ້. ຈັກເປັນຈັ່ງໃດ ມາຢູ່ແບບວ່າອັນນັ້ນນະເນາະ. ຄັນວ່າເວົ້າກໍຄືວ່າເປັນຄົນບໍ່ດີເນາະ. ຄືເວົ້າຫັ້ນແຫຼະ ຄືລຸງນ້ອຍເວົ້າກໍເວົ້າແມ່ນບໍ່? ໃຜເວົ້າກໍເວົ້າເດ້ ວ່າເປັນຄົນບໍ່ດີຫັ້ນເດ້. ເຂົາໄລ່ໄປໝົດເດ້ ໄລ່ໝົດທຸກຄົນຫັ້ນນະ. ຈັກຜູ້ໃດດີ ຈັກຜູ້ໃດບໍ່ດີບໍ່ຮູ້ຫັ້ນນະ ແຕ່ມານຳກັນຄືວ່າບໍ່ມີຫຍັງ ສົມມຸດ ບໍ່ເຫັນໃຜເປັນ. ອັນນີ້ແບບວ່າຄົນແບບວ່າຄົນບໍ່ດີແຕ່ເພິ່ນໄລ່ອອກເລີຍຊີ້ແມ່ນບໍ່? ແມ່ນແລ້ວວະ ປະມານນັ້ນແຫຼະ. ກໍຢ່າ ແມ່ກໍບໍ່ໄດ້ເປັນ. ນັ້ນນະ ເຮົາກໍບໍ່ໄດ້ເປັນຫຍັງເນາະ ເຮົາກໍຢູ່ຕາມທຳມະຊາດເຮົາ. ໃຫ້ໄປສືບໂລດພໍ່ບ້ານຫັ້ນນະ. ຫຼັກ 12 ໄປສືບໂລດ. ແມ່ນ. ຈັ່ງຊັ້ນມັນເປັນຄວາມຈິງຫັ້ນນະ. ຄັນບໍ່ສືບມັນກໍເວົ້າກັນຢູ່ຫັ້ນແຫຼະໄປ. ອີ່ຫຼີ ເວົ້າກັນ. ເຮົາກໍຢູ່ຕາມທຳມະຊາດ ເຮົາບໍ່ໄດ້ວຸ່ນວາຍກັບໃຜແລ້ວກໍພໍ. ຢູ່ໄປລະຢ່າ ແລ້ວກໍເກັບຫັ້ນເກັບນີ້ກໍເສຍ. ບໍ່ມີກໍຂໍເພິ່ນ. ຄັນມີກໍເສຍ. ໂດຍ. ນັ້ນ ບຸນສິນກໍໄປ. ໄປວັດວາກໍໄດ້ຫັ້ນນະ ໄປນຳເພິ່ນບ້ານເມືອງຫັ້ນແຫຼະ. ຊັ້ນແຫຼະ ມັນເປັນລູກເອີຍ. ໂດຍ. ໄປ ຢູ່ໄປນັ້ນແຫຼະ ເຮັດໄດ້. ຢູ່ໄປນັ້ນແຫຼະ. ເຮົາກໍມາຢູ່ຖືກຕ້ອງຕາມກົດໝາຍເດ້ ເຮົາບໍ່ໄດ້ມາລັກລອບຢູ່ເນາະ. ແມ່ນແລ້ວ. ອີ່ຫຍັງເຮົາກໍມີໝົດແຫຼະ. ມີໝົດເລີຍ. ດິນດອນຕອນຫຍ້າຂອງເຮົາອະ ໄລ່ໄປ. ເຮົາບໍ່ໄດ້ຫາຜິດເລວນຳໃຜກໍເປັນພໍນະ. ແມ່ນ. ຢູ່ໄປຕາມລຳພັງເຮົານັ້ນແຫຼະ ທຳມາຫາກິນໄປ. ແມ່ນ. ຄິດວ່າຢາກໄປຫາຫັ້ນໄປນີ້ກໍຂີ່ລົດໄປຊະ ບ່ອນໂຕຢູ່ວ່າຫັ້ນນະນະ. ໂດຍ. ເຮັດຖອກເຮັດທານກັນໄມ້ຫຼາຍກໍໄປເຮັດຄືເກົ່າ. ບໍ່ມີໄມ້ແລ້ວກໍມາຊັ້ນແຫຼະ. ຍາມນັ້ນຊ່ຳຊິຂາຍແລ້ວເຫັດເນາະ ເຫັດຄືຊິອອກແຖວນີ້ບໍ່? ເອົາແຖວນີ້ຫັ້ນບໍ່? ໂອ້ຍ ໃຊ່. ບໍ່ມີບໍ່? ບໍ່ຄ່ອຍມີດອກ. ມີ ໂອ້ ຈະຢູ່ໃສຢູ່ຢາດົງພຸ້ນແຫຼະ. ບໍ່ຄ່ອຍມີປານໃດດອກ ເຮົາບໍ່ຮູ້ວ່າບ່ອນໄປບ່ອນໃດຫັ້ນນະ. ກໍຊິລົງໄປຫາຫຼັກ 10 ພຸ້ນແຫຼະ. ເຈົ້າກໍເຄີຍໄປຂາຍຢູ່ບໍ່ໃນຕະຫຼາດນີ້? ແບບ ເຄີຍໄປຢູ່. ໂພນສິມນີ້ນະ. ກໍໄດ້ຂາຍຫັ້ນແຫຼະ. ເຈົ້າຂາຍຫຍັງ? ໂອ້ຍ ຈະຂາຍກໍເຮັດຈົນໝົດແລ້ວ. ເຂົາໃຫ້ເຈົ້າແນວໃດນະ? ມັດລະ 5000 ສາມມັດ 10. 5000 ເຈົ້າມັດເອງບໍ່? ມັດເອງ. ກຳໜຶ່ງກຳໜຶ່ງແບບນີ້ ໄດ້ຈົນຢູ່ໝົດແລ້ວບໍ່? ເຂົາມາຮັບເອົາໂລດເນາະ. ອັນນີ້ເຂົາກໍຖາມຢູ່ ເຂົາວ່າເອົາໄວ້ ອັນນີ້ຫັ້ນ. ມັນລຸງນ້ອຍລາວຂາຍເປັນກໍນີ້ ເຂົາໃຫ້ລາວເທົ່າໃດວະ? ເກົ້າກໍບໍ່? ເຂົາໃຫ້ລາວ 150,000 ເດ້. ໂອ້. ຖືກບໍ່ ຫຼືແພງເຈົ້າວ່າ? ໂອ້ຍ ມັນກໍ ມັນກໍຖືກແລ້ວ ຖືກເນາະ ຖືກແລ້ວ ຄົນບໍ່ເຮັດເປັນມັດເດ້. ເອີ ຄັນເຮົາເຮັດເປັນມັດ ເຮົາຊິໄດ້ກວ່າແມ່ນບໍ່? ເພາະວ່າລາວກໍບໍ່ມີໃຜເນາະ. ລາວກໍບໍ່ເຮັດຫັ້ນນະ. ແມ່ເປັນແມ່ເຮັດໄດ້. ແບບຄົນສອງກ້ອນນີ້ກໍເຮັດຊະກ່ອນ. ເອີ ຈະໄປຂາຍ ເຮັດນ້ຳໄວ້. ເປັນມັດເປັນມັດແລ້ວກໍໄດ້. ກໍເຮັດມັນສະອາດຫັ້ນແຫຼ້ວ ໃບມັນກໍຕັດອອກຫັ້ນແຫຼະ. ຄືກັນກັບໝູຢູ່ຕະຫຼາດຫັ້ນແຫຼະ ເຮັດອັນນັ້ນ ໂດຍ ຄືໂພດອັນນັ້ນນະ. ອໍ ເຫັນບໍ່ ຈັ່ງຂາຍຂ້າງລ່າງບັກຫຼາຍນະ ງາມ ນີ້ລະ ກໍຢ່າມັນ ມາ ເອີ ເອົາມາໄວ້ຢູ່ພີ້ເດີ ເຂົ້າສາມຢ່າງ ແລ້ວກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ກໍແວະເຂົ້າມາຫາເພິ່ນ. ນັ້ນແຫຼະ ແມ່ອຸດສາກໍໄດ້. ໂດຍ ອື່ນກໍແມ່ອຸດສາກໍຖົມຈູດໄດ້ຫັ້ນ. ຖົມຈູດແຫຼະມື້ອື່ນ ສູ້ໆຕໍ່ໄປ. ໂດຍ ເອີ ບໍ່ຕ້ອງທໍ້ມັນ ອັນນັ້ນແຫຼະ ເຮົາຍັງ ຄັນວ່າເຈັບໄຂ້ໄດ້ໜາວແລ້ວກໍຢູ່ ມັນເຮັດບໍ່ໄດ້ເດ້. ເອີ ຄັນວ່າພໍເຮັດດຽວນີ້ກໍເຮັດ. ໂດຍ ຍາກບໍ່ຍາກ ເຮັດໄດ້ແລ້ວ ບໍ່ມີ ແມ່ນ ທານບໍ່ໄດ້ ລູກ ບໍ່ໄດ້ແລ້ວ. ແມ່ນ FC ວ່າມີແຕ່ພີ່ ອັນ ເອື້ອຍອຸດສານີ້ແຫຼະ ວ່າມັນ ລາວບໍ່ປະຖິ້ມອາຊີບເກົ່າວ່າ. ເອີ ຄັນຊິປະຖິ້ມຄືເວົ້າແລ້ວແມ່ນບໍ່? ແມ່ນ ບໍ່ໄດ້ເດ້ ຕ້ອງໃຊ້ເງິນຫຼາຍ. ຢາກປະຖິ້ມຢູ່ສົມມຸດໃນໃຈເນາະ. ກໍຄິດໄປຄິດມາຫັ້ນນະ. ໂດຍ ກໍເລື່ອງເປັດເລື່ອງໄກ່ຄືວ່າຫັ້ນແຫຼະ. ມັນຂຶ້ນມາແຕ່ໃສ? ຄັນບໍ່ ແມ່ນ 8 ລ້ານ 10 ລ້ານ ເອີ ມັນຈັ່ງໄດ້. ໂດຍ ແລ້ວໄປຊື້ບັດນີ້ ໄປຊື້ແລ້ວມາລ້ຽງເດ້ ໄປຊື້ຫັ້ນຊື້ນີ້ມາໃຫ້ມັນກິນບັດນີ້ຫັ້ນນະ ສົມມຸດ. ຄູ່ລະ 17 ຄູ່ລະ 16 ເນາະ. ໂດຍ ນ້ອງເຕົ້າໄດ້ແຕ່ງງົວນັ້ນ ເປັນເປັດເປັນໄກ່ເດ້ ແລະໃຫ້ມັນໃຫຍ່ເດ້ ໃຫ້ມັນໃຫຍ່ແລ້ວກໍຂາຍເປັດຂາຍໄກ່ຫັ້ນແຫຼະ ໃຫ້ມັນກິນເອງຕໍ່ໄປເລື້ອຍໆຫັ້ນນະ ສົມມຸດຫັ້ນນະ. ຕ້ອງມີທຶນເນາະ. ນັ້ນມັນເປັນ ແມ່ນ ລູກເອີຍ ແລະຄິດໄປຄິດມາມັນພໍທີ່ສ່ຳນັ້ນລະພໍ. ໂດຍ ເອີ ເຮັດນີ້ຊະປະ ສູ້ຕໍ່ໄປ ຄືກັນ ໃຊ້ເງິນຫຼາຍ. ຂາຍບໍ່ໝົດກໍມາກິນ. ແມ່ນ ແລະໝົດແລ້ວເດ້ ກຳໄລມັນຢູ່ໃນຫັ້ນແຫຼະ. ຈົບ ຊັ້ນ ແລະເຮັດອາຊີບທີ່ເຮົາເຄີຍເຮັດນີ້ແຫຼະ. ຢາກປ່ຽນຢູ່ອາຊີບໃໝ່ ເພາະມັນບໍ່ຢາກປ່ຽນຫັ້ນນະ. ຢາກປ່ຽນນີ້ກໍເປັນເປັດເປັນໄກ່ ຄິດໃນໃຈຫັ້ນ. ເອີ ໃນໃຈ ອັນນີ້ແລ້ວດີແລ້ວ ມັນຈັ່ງບໍ່ອັນນັ້ນ. ເຮົາ ບໍ່ມີແລ້ວກໍຢ່າ ຄ່ອຍເກັບຄ່ອຍອອມໄປ ຫາເກັບໄມ້ເກັບຕອກນຳນີ້ແຫຼະ ເກັບໄມ້ເກັບຕອກໄປ. ບັດຍາມດຳນາກໍໄປດຳໄຮ່ດຳນາ. ໄປລຸກກ້າຮັບຈ້າງຫັ້ນນະ. ແມ່ນ ດຽວນີ້ບໍ່ປະບໍ່ຖິ້ມ ຄັນບໍ່ເຖົ້າອີ່ຫຼີຫຼໍ. ໂດຍ ເຮັດໄດ້ຕ້ອງເຮັດ. ແມ່ນ ເຮັດບໍ່ໄດ້ແລ້ວຈົບ ຊິນັ່ງຖ້າແຕ່ຜູ້ໃຫຍ່ມາຊ່ອຍກໍບໍ່ໄດ້ເນາະ. ບໍ່ໄດ້ແລ້ວ ບໍ່ໄດ້ເດ້ ຄິດຫຼາຍສິ່ງຫຼາຍຢ່າງ ຄົນເຮົາແມ່ນບໍ່? ແມ່ນ ແມ່ອຸດສາກໍຄິດຫຼາຍສິ່ງຫຼາຍຢ່າງ ໂອ້ຍ ກ່ອນຊິໄດ້ເຮືອນຫຼັງໜຶ່ງເນາະ. ມັນກໍເປັນ 4-5 ແສນແມ່ນບໍ່? ແມ່ນ ໄລ່ລວມໝົດ ລຳພັງເຮົານີ້ຈັກປີຈັ່ງຊິໄດ້ເນາະ? ໂອ້ຍ ບໍ່ໄດ້ເລີຍ ບໍ່ໄດ້. ຊາດນີ້ຊາດໜ້າຍັງບໍ່ໄດ້ ບໍ່ໄດ້ ບໍ່ໄດ້ເດ້ ມັນຫຼາຍສິ່ງຫຼາຍຢ່າງບໍ່ໄດ້. ແມ່ນ ລົດຄືກັນນີ້ 20,000 ປາຍແມ່ນບໍ່? ແມ່ນ ບໍ່ໄດ້ ບໍ່ໄດ້ດອກ. ໂດຍ ຊາດນີ້ຊາດໜ້າກໍຍັງບໍ່ໄດ້ອີກລົດອັນນີ້. ແມ່ນ ບໍ່ໄດ້ ຍອມແລ້ວ. ໂດຍ ແບບວ່າໄດ້ 3 ແສນກິນເນາະ. ໂດຍ ໄດ້ 4 ແສນກິນ ລູກມີຫຍັງ? ແມ່ນ ບັດນີ້ອີ່ຫຍັງກໍແພງໝົດທຸກສິ່ງທຸກຢ່າງ. ຄັນວ່າຊີ້ນໝູ 50 ພັນກໍຊ່ຳນີ້ນີ້. ໂອ້ຍ ມີແຕ່ແນວແພງໆ ມື້ແຕ່ງກໍ 10 ພັນຂຶ້ນໄປພຸ້ນ. ແມ່ນ ແພງ ລູກ ແພງໝົດ ແລ້ວກໍໝົດລະເງິນຫັ້ນເດ້ ໝົດລະຫາໃໝ່ອີກ ທານກໍໄດ້. ອັນນີ້ກໍວ່າລູກເຕົ້າຫຼືວ່າຫັ້ນ ແບບວ່າໄປໂຮງຮຽນ ໂຮງຮຽນອີກ ແມ່ເອີຍຂໍແດ່ ຈະໄດ້ໄປຈິມີຂໍແດ່ ຈະໄດ້ໄປຈະໝ່ຳຂໍແດ່ ຫັ້ນເດ້. ບາງເທື່ອບໍ່ມີ ແມ່ກໍບໍ່ມີ ຈົບ ໄປ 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 ບໍ່ມີ ບາງເທື່ອກໍ 3,000 ເທື່ອກໍ 5,000 ໃຫ້ລູກຢູ່. ໂດຍ ແຕ່ເວລາມີ ບັດໝົດທານແລ້ວກໍໝົດເງິນແລ້ວກໍຈົບ. ໄປ ໄປໂລດ ໄປໂຮງຮຽນເນາະ ບໍ່ວ່າຫຍັງ ໝູ່ໃຫ້ກິນກໍກິນແມ່ນບໍ່? ໂດຍ ໄປຕົນໝູ່ບໍ່ໃຫ້ກິນແລ້ວກໍແລ້ວ. ແມ່ນ ນະ ຢ່າແລ້ວ ເຂົາກໍສະບາຍຢູ່ດອກ. ໂດຍ ເລື່ອງຂອງເຂົາ. ຄືບໍ່ໄປໂຮງຮຽນມື້ນີ້? ບໍ່ໄດ້ໄປໄດ້ສອງມື້ເດ້. ບໍ່ສະບາຍບໍ່? ອັນນີ້ກໍຊິໄປຕັດນີ້ ຍັງບໍ່ໄດ້ໄປຕັດນີ້ແມ່. ພາໄປຕັດຢູ່ເລີຍບ້ານພຸ້ນ ພຸ້ນເບື້ອງນັ້ນພຸ້ນ ໄປຕັດຜົມກໍໄດ້. ພາໄປຕັດຈິມີຈະໝ່ຳ ໄປຕັດໝົດ ຍາວເລີຍເດ້ຫະ. ໂດຍ ປົກຫູປົກຫາງເລີຍເດ້. ເປັນຫວັດກໍໄດ້ເປັນໄອ ກິນຢາລູກຊື້ນັ້ນແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ. ໂດຍ ອາກາດມັນປ່ຽນແປງເລື້ອຍ. ນັ້ນແຫຼະ ຍັງວ່າ ແຕ່ເຮົາກໍຍັງ ກິນໄປເລື້ອຍໆເນາະລຸງເນາະ. ແມ່ນ ກໍຢາແຫຼະ ຮັກສາ ໄປທຳເສື່ອຄວາມໄຂ້ນີ້ກໍມັນບໍ່ໄດ້ດອກ. ແມ່ນ ຊິໄປນອນດີ ໂອ້ຍ ແຮງຈະເດັກ. ຍັງບໍ່ໄດ້ກິນຫຍັງຊ້ຳຕິ. ໂດຍ ຕິ່ງໄປນີ້ແຫຼະ ໄປຕາມລຳພັງນັ້ນແຫຼະ. ພໍເຮັດໄດ້ກໍເຮັດໄປເນາະ. ໂດຍ ເຮັດໄປນີ້ແຫຼະ. ເອີ ມື້ອື່ນກໍຈູດ ແລ້ວກໍທວນໆນັ້ນເດ້. ໂດຍ ກະມື້ຄືຢູ່ດີມີແຮງ ສອງສາມມື້ມາໜ້າກໍໄປຫາມາໄວ້ ມື້ລະເລາະບໍ່ ມື້ລະສອງເລາະບໍ່ ຈັ່ງຊີ້ນະ. ພຸ້ນແຫຼະ ຈ່າຍພຸ້ນແຫຼະ ພຸ້ນ ວັດປອກວັດປ່າພຸ້ນແຫຼະ ຊິຮອດວັດປ່ານີ້ບໍ່ຮອດແນ່ເດ້. ແຖວຫົນທາງ. ຈະໄປຜູ້ດຽວບໍ່? ໄປກັບ ກັບລູກ ວັນທີວັນເສົາ. ເອີ ໄປຜູ້ດຽວກໍໄປຢູ່. ໄປຢູ່ ດຽວກໍໄດ້. ວັນທີວັນເສົາກໍໄປກັບລູກຫັ້ນ ໄດ້ມື້ລະເລາະກໍເອົາ ສອງເລາະກໍເອົາ. ໂດຍ ໄປນຳເຂົາເປັນໝູ່ຫັ້ນແຫຼະ. ໂດຍ ເອົາ ສຳລັບບັດນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ແວະເຂົ້າມາຫາເພິ່ນ ດຽວມື້ໜ້າຊິເຂົ້າມາຫາເພິ່ນໃໝ່ພີ່ນ້ອງເອີຍ. ໂດຍ ລູກ ໂດຍ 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 ອາການເພິ່ນກໍຖືວ່າດີແລ້ວ ໄປຫາມາແວ່ແລ້ວບໍ່ໄດ້ວ່າ ໂດຍ ດອກ. ຄົນເຮົາມີຫຍັງບໍ່ມີກໍມາຫຼິ້ນເນາະ. ແມ່ນ ກໍມາແວ່ຫັ້ນແຫຼະ ລູກເຕົ້າກໍວ່າມາຫຼິ້ນກໍມີຄວາມໝາຍຫັ້ນແຫຼະ ແມ່ນບໍ່? ໂດຍ ໂດຍ ມີຄວາມໝາຍແລ້ວ ແນວນັ້ນແນວນີ້ຫັ້ນນາ ຖ່າຍໃຫ້ຫັ້ນນາ. ໂດຍ ກໍບໍ່ເປັນຫຍັງລູກເອີຍ ບໍ່ແມ່ນຊິວ່າຫາແຕ່ມີ. ໂດຍ ແມ່ກໍໄດ້ເຮັດສະພາບແມ່ແບບນີ້ແຫຼະ ຢູ່ໄປກິນໄປ ສູ້ຕໍ່ໄປ. ໂດຍ ຫາຟືນຫາລົວໄປລູກເອີຍ. ບໍ່ຕ້ອງທໍ້ມັນດອກ ຈັກມື້ໜຶ່ງອາດຊິມີ. ນັ້ນຍັງວ່າ ມີເງິນເນາະ. ໂດຍ ມີເງິນແລ້ວ ແນວອື່ນກໍມີໝົດແລ້ວເດ້. ແມ່ນ ມີແຕ່ເງິນແລ້ວນີ້ ໄວ້ຊື້ຢູ່ຊື້ກິນ ແລະຫາແຕ່ເງິນບັດນີ້ເນາະ. ໂດຍ ຫາແຕ່ເງິນນີ້ແຫຼະ. ໂດຍ ຊື້ເຂົ້າຊື້ຫຍັງຕຸນໄວ້ແມ່ນບໍ່? ຄັນຝົນຕົກນ້ຳລົງ ຈັ່ງໃດກໍໃຫ້ເວົ້າໄດ້ຫັ້ນ. ແມ່ນ ແມ່ກໍໄປຫາຮັບຈ້າງດຳນານີ້. ກະລູກກ້ານີ້ ຈັກລູກຈັກເຕົ້າໄປນຳກັນເບິດຫັ້ນແຫຼ້ວ. ໂດຍ ຍັງຜູ້ໜຶ່ງຊະໃນເຮືອນຈະໝົດຫັ້ນນະ ເບິ່ງເດ້ ເບິ່ງດອກເບິ່ງໃດຫັ້ນນະ. ເບິ່ງສ້າງເຊີງນັ້ນແຫຼ້ວ. ໂດຍ ໃຫ້ມັນກິນເຂົ້າກິນນ້ຳຫັ້ນນະ. ໂດຍ ເປັນຫ່ວງຫັ້ນແຫຼະ ອັນນີ້ໄກ່ກໍໄກ່ເຂົາ ອັນນີ້ມັນແມ່ນໄກ່ແມ່ຫັ້ນ. ເອົ້າ ສະບາຍດີ ຊິຂໍຈົບຄລິບເດີບັດນີ້ເດີ. ໂດຍ ລູກ ໂດຍ ດຽວມື້ໜ້າຊິມາຫຼິ້ນນຳໃໝ່. ໂດຍ ໂດຍ ສະບາຍດີ FC ແດ່. ສະບາຍດີ ສູ່ຜູ້ທຸກຄົນເດີ. ໂດຍ ໝົດສູ່ຜູ້ທຸກຄົນ ສຸຂະພາບແຂງແຮງເດີ ຜູ້ຫຼັກຜູ້ໃຫຍ່ທາງໃດກໍໄດ້ ສາທຸ ສາທຸ. ຢາກເຫັນເພິ່ນຄືກັນແຫຼະ ແຕ່ບໍ່ເຫັນເນາະ ແມ່ກໍໄດ້. ໂດຍ ມີແຕ່ແມ່ເຫັນເພິ່ນ ມີແຕ່ເພິ່ນເຫັນແມ່ຫັ້ນແຫຼະໄປ. ຢາກເຫັນຫັ້ນແຫຼະ. ໂດຍ ໂດຍ.